ໂລດ. ໄປເວົ້າໃສ່ເຮົາຫັ້ນ ເວົ້າວ່າ 3 ລ້ານ ເງິນເສຍນະກະຕ໊ອບນັ້ນ. ບັດໄປເວົ້າໃສ່ບ່າວບົວ ເພິ່ນວ່າ 15 ລ້ານ ຂ້ອຍກໍຈັກຊິເອົາໂຕໃດກັນແນ່. ບ່າວບົວຊ່າງຕັດຜົມ. ແມ່ນ. ແຕ່ລາວກໍໄດ້ເວົ້າເລື່ອງຂອງເຈົ້າຄືກັນບາດນີ້. ໄດ້ເວົ້າແຫຼະ. ເພິ່ນ ລາວກໍໄດ້ໄປຫາຊາວບ້ານເນາະ ຄືມື້ເຊົ້ານີ້ກໍ ຄືເລື່ອງຕິດໜີ້ຕິດສິນນີ້ ໄປຕິດໜີ້ກິນບໍ່ ເພິ່ນວ່າ. ອັນນັ້ນມັນບໍ່ກ່ຽວໄດ໋. ອັນນັ້ນມັນບໍ່ກ່ຽວ ແຕ່ວ່າ ອັນນີ້ຂ້ອຍຜິດຫຍັງເຂົາຈັ່ງໄລ່ຂ້ອຍອອກຈາກເຮືອນ. ມັນຄົນລະປະເດັນພີ່ນ້ອງ. ມັນຄົນລະປະເດັນ. ປະເດັນທີ່ລາວອັນຕິດໜີ້ຕິດສິນນັ້ນ ມັນເລື່ອງຂອງລາວ ໃຫ້ລາວຫາໃຊ້ຫັ້ນນະ. ໂດຍ. ແລະບໍ່ມີໃຜທີ່ຈະມີສິດໄລ່ເຈົ້າຂອງເຮືອນນີ້ອອກເດີ ຖ້າກໍລະນີທີ່ມັນເປັນເຮືອນລາວອີ່ຫຼີເດີພີ່ນ້ອງເດີ. ແຕ່ຂ້ອຍ ຫຼັກໆ ຂ້ອຍຢາກເຫັນນີ້ແຫຼະ ເອກະສານນະ ຂ້ອຍຈັ່ງຊ່ອຍລາວໄດ້ນະ ເອກະສານທີ່ຊື່ດິນເຮືອນລາວນະ. ສ່ວນວ່າເລື່ອງອາເບີຍເປັນຄົນຊົ່ວຄົນຜິດ ບໍ່ຄ້າຢາມ້າ ສູບຢາເມົາ ມີຫຍັງ ຖ້າຜິດໂຕໃດນະ ສິ່ງທີ່ເຮັດໄດ້ມີສິດກໍຄືໄປແຈ້ງຕຳຫຼວດມາຈັບລາວ. ແມ່ນ. ແຄ່ນັ້ນເນາະ. ໂດຍ. ພີ່ນ້ອງ ແຄ່ນັ້ນເດ້ ແຄ່ນັ້ນທີ່ເຮົາຊິເຮັດໄດ້. ຄົນອື່ນເຮົາບໍ່ສາມາດຍ່າງເຂົ້າໄປເດ້ງໆ ແລ້ວໄປໄລ່ເຈົ້າຂອງເຮືອນອອກບໍ່ໄດ້ເນາະ. ເຂົາວ່າເຮືອນງໍຢູ່ ອັນນັ້ນ ເພິ່ນເຮືອນໄລ່ໜີ້ແຕ່ເຮືອນ ຍັງໄດ້ໄປ ເພິ່ນໄລ່ໜີ້ ເພິ່ນບໍ່ໃຫ້ຢູ່. ໃຜໄລ່ໜີ້? ບ່າວພອນ. ບ່າວພອນ. ໂດຍ. ບ່າວພອນໄລ່ຈຸເຈົ້າໜີແຕ່ເຮືອນ. ໂດຍ. ແມ່ນແລ້ວ ຫຼັກໆກໍຜິດກໍຄືວ່າຂ້ອຍນີ້ມ້າງກະຕ໊ອບ ແລ້ວເຂົາບໍ່ພໍໃຈປະມານນີ້ແຫຼະ. ເຈົ້າໄປມ້າງກະຕ໊ອບເພິ່ນ. ໂດຍ. ແລະເພິ່ນເລີຍຢາກຮ້າຍ. ຢາກຮ້າຍ. ແລະເຈົ້າໄດ້ບອກເພິ່ນລ່ວງໜ້າຢູ່ບໍ່? ບອກແລ້ວເດ້ ສອງຄັ້ງສາມຄັ້ງແລ້ວບອກ. ບອກແບບໃດ? ບອກໃຫ້ຍ້າຍອອກບໍ່? ໃຫ້ຍ້າຍອອກ ຫຼືວ່າບໍ່ຢາກຍ້າຍອອກກໍໄດ້ ຂ້ອຍຊິມ້າງແລ້ວເຈົ້າຂຶ້ນໄປຢູ່ເທິງ ຂ້ອຍບອກຫັ້ນນະ ເຈົ້າຂຶ້ນໄປນອນຊັ້ນເທິງພຸ້ນ. ນອນຢູ່ເທິງເຮືອນກັບເຈົ້າ? ຂ້ອຍນອນຢູ່ລຸ່ມ ລາວນອນຢູ່ເທິງ ຫຼືວ່າລາວຊິນອນຢູ່ລຸ່ມ ຂ້ອຍຊິນອນຢູ່ເທິງກໍໄດ້. ມັນເປັນເຮືອນສອງຊັ້ນບໍ່? ແມ່ນ. ເຮືອນເຈົ້ານະ ເຮືອນກໍ່ບໍ່? ເຮືອນກໍ່. ແມ່ນ. ໂອ້. ເຮືອນກໍ່ບໍ່? ເອົາ ທຸກຄົນເລີຍເນາະ ເປີດພາບມາກະ ອັນນີ້ເປັນຫົນທາງ ທາງເຂົ້າໄປເຮືອນລຸງຂອງທ້າວອາເບີຍ ທຸກຄົນເອີຍ. ອັນນີ້ໄດ໋ ນີ້ລົດຄັນທາງໜ້ານີ້ ລົດຮຸນໄດນີ້ ເປັນລົດຂອງບ່າວຫຼ້າບໍເນາະ ເປັນລົດຂອງບ່າວຫຼ້າ ຢູທູບເບີ ທີ່ວ່າເພິ່ນຕິດຕໍ່ມາຫາຕຸສິດເນາະ. ແຕ່ທີແລກເພິ່ນເປັນຄົນທີ່ພາອັນນ່າ ທ້າວອາເບີຍນະມານີ້ຫັ້ນແຫຼະ ພີ່ນ້ອງວ່າຊັ້ນຊະເນາະ. ໂອ້ຍ ຫົນທາງຂີ້ຝຸ່ນໄງກຸບຢູ່ ພີ່ນ້ອງ ເປັນຫຍັງເດ້ອັນນີ້ ໂອ້ ປາດໂທ້ ເດືອດກວ່າບ້ານໂຄກອີກ. ປາດໂທ້ເນາະ ແນມບໍ່ເຫັນຫຍັງເລີຍ. ຂີ່ລົດຈັກນີ້ອັນຕະລາຍນີ້ ແບບນີ້. ເອົາ ກຳລັງເດີນທາງເດ້ນີ້ ພີ່ນ້ອງເອີຍເນາະ. ຊິເປັນຈັ່ງໃດເນາະ ໄປຮອດເຮືອນຂອງລຸງອາເບີຍ ແລ້ວກະຊິຖາມລາຍລະອຽດເນາະ ປຶກສາຫາລື ຊິໃຫ້ຄຳປຶກສາເພິ່ນນັ້ນແຫຼະເນາະ ວ່າຊິເປັນແນວໃດ. ທຸກຄົນລໍຕິດຕາມຮັບຊົມນຳກັນ ພີ່ນ້ອງເອີຍເນາະ. ນີ້ຢູ່ທາງໜ້ານີ້ ຈະວ່າຮອດແລ້ວບໍ່ຈັກ ອາດໄດ້ເຫັນລົດລາວໂງ່ເດ້ ນີ້ລົດລາວແງກເຂົ້າທາງໜ້າເດ້ ພີ່ນ້ອງເດ້. ນີ້ໆໆ ນີ້ປ້າຍຂຽວໆ ນີ້ໆ ໃຫ້ລ້ຽວຂວານີ້ເນາະ ຕາມກົດລາວແຫຼະ ໄປເຮົາກໍໄດ້. ໂອ້ ເປັນຊອຍເຂົ້າໄປໝູ່ບ້ານເນາະ ຍັງບໍ່ຮອດເດ້ພີ່ນ້ອງເອີຍເນາະ ຍັງບໍ່ຮອດ. ສະບາຍດີ ສະບາຍດີທຸກຄົນເລີຍເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ເສັ້ນນີ້ຕຸສິດບໍ່ເຄີຍມາຈັກເທື່ອເນາະ ຄັ້ງແລກ ທາງນີ້ກໍຄັ້ງແລກ. ເສັ້ນນີ້ມັນເປັນສາຍແຄມຂອງເດີທຸກຄົນເດີ ເສັ້ນທາງໂຕນີ້ມັນເປັນເສັ້ນທາງສາຍແມ່ນ້ຳຂອງເນາະ ລຽບລຳໂຂງພຸ້ນເດ້ເສັ້ນນີ້ເນາະ ແຖວແກ້ງກະເບົາເນາະ ອາດຊິໃກ້ໆກັນກັບແຖວແກ້ງກະເບົາເສັ້ນນີ້ ລົງໄປເລື້ອຍໆ ແມ່ນຮອດນ້ຳຂອງ. ຕຸສິດກໍຊິຖາມວ່າ ຕ້ອງຖາມອາເບີຍກ່ອນເດ້ວ່າ ນ້ອງອາເບີຍນີ້ຍິນດີບໍ່ ຍິນດີທີ່ໃຫ້ ຕູ້ສິດນີ້ເຂົ້າມາຊ່ວຍເຫຼືອບໍ່ເນາະ. ສາວນ້ອຍເວົ້າບໍ່ໄດ້ອີກ ອະນາຄົດເປັນນັ້ນເປັນນີ້ ເພາະວ່າເຄີຍມີບົດຮຽນແລ້ວໃດ໋ວ່າ ບໍ່ໄດ້ຂໍຮ້ອງໃຫ້ຂ້ອຍຊ່ອຍ ເພາະວ່າມີຂ້ອຍກໍຖືກດ່າຍ້ອນໄດ໋. ໂຕນີ້ກໍເນາະ ເປັນບົດຮຽນແຫຼະ ແຕ່ຕ້ອງຖາມກ່ອນວ່າເຈົ້າຍິນດີທີ່ຈະໃຫ້ຂ້ອຍຊ່ອຍບໍ່ເນາະ. ຕ້ອງຟັງຈາກປາກອາເບີຍອີກ ແລ້ວຈັ່ງວ່າກັນບັດນະເນາະ. ແຕ່ຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກວ່າ ຜູ້ທີ່ໂທຫາຕູ້ສິດເນາະ ບ່າວນ້ອຍນີ້ ເພິ່ນໜ້າຕາເພິ່ນເປັນຈັ່ງໃດຫັ້ນແຫຼະພີ່ນ້ອງເນາະ. ເບິ່ງນຳກັນທຸກຄົນເອີຍ ວ່າຊິເປັນຈັ່ງໃດເນາະ. ນີ້ ໂອ້ ແງະລົງໄປທາງພຸ້ນອີກເດ້ ລ້ຽວຂວາອີກເດ້ນີ້. ຄັນມາຜູ້ດຽວນີ້ມາບໍ່ຖືກດອກ ອັນນີ້ ນີ້ ແງະມາທາງພີ້ອີກ ນີ້. ຖືວ່າໄກເຕີບເນາະ ມານີ້ເນາະ ໄກເຕີບທຸກຄົນເອີຍ. ນ້ຳມັນລົດກໍຍັງບໍ່ໄດ້ໃສ່ຊ້ຳ. ໄກ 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 ໄກເດີ ມາທາງພີ້ກໍໄກເຕີບເດີ. ຊິປະມານແຕ່ບ້ານໂຄກເນາະ ແຕ່ບ້ານຕູ້ສິດມາພີ້ນີ້ ຊິຢູ່ລາວໆປະມານ ໄປກັບນີ້ ປະມານ 3-4 ແສນນີ້ແຫຼະເນາະ ປະມານນີ້. ຮອດແລ້ວປະຈັກບາດນີ້ ນີ້ໆ ລົດຮອນໄດສີຟ້າ ຫ້ວຍແລ້ວເຮີ້ຍ ຫ້ວຍແລ້ວ ຫ້ວຍແລ້ວທຸກຄົນ. ລົດຮອນໄດສີຟ້າ ຫ້ວຍແລ້ວ ເຮີ້ຍ ເຮີ້ຍ ຮອດແລ້ວບໍ່ ຮອດແລ້ວບໍ່ ຫຼືວ່າແນວໃດເນາະ. ນີ້ເດ້ ເດ້ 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 ເພິ່ນຫ້ວຍ ເພິ່ນຊິເຮັດແນວໃດບາດນີ້. ເພິ່ນໂງ່ເຂົ້າຫັ້ນ ເຮົາກໍຈອດຖ້າເພິ່ນກ່ອນເນາະ ເຮົາກໍຢູ່ນີ້ກ່ອນ ວ່າເພິ່ນຊິໄປທາງໃດ. ເພິ່ນໄປທາງໃດ. ເພິ່ນຈອດລົງຫັ້ນ ຮອດແລ້ວປະຈັກອັນນີ້ເນາະ. ຊິແມ່ນຮອດແລ້ວນີ້ ຊິແມ່ນຮອດແລ້ວ ຮອດແລ້ວ ຮອດແລ້ວ. ເຮົາກໍຫາບ່ອນຈອດແລ້ວຊະ ເຮົາກໍໄດ້ ມັນກໍເດີ ເດ້ໆໆ ພວກລາວຍ່າງເຂົ້າເລີຍ. ນີ້ແຫຼະ ນີ້ເຮົາກໍຈອດຂ້າງຕົວນີ້ແຫຼະນີ້ ມັນກໍແຄມທາງຢູ່ນີ້. ນີ້ໆໆ ຈອດຕົວນີ້ແລ້ວ ເຮົາກໍໄດ້ ຊິບໍ່ມີໃຜຂີ່ລົດມາຕຳລົດເຮົາຕິເນາະ. ມາເທື່ອດຽວບໍ່ຊ່ວຍຕິເນາະ. ເອົ້າ ຢ່າມາ ມາຫາກໍມາຄັ້ງແລກເນາະ. ໂອ້ ທາງອັນບ່າວນ້ອຍກັບເມຍເພິ່ນນີ້ເຂົ້າໄປກ່ອນແລ້ວເນາະ. ດຽວຕຸສິດຊິມອດລົດ ມອດລົດ ດັບລົດເນາະ ແລ້ວກະຊິເຂົ້າໄປທັກທາຍສະບາຍດີເພິ່ນ ຖືກ້ອງເຂົ້າໄປເນາະ. ເອົາຈັ່ງຊີ້ພີ່ນ້ອງ ໂອເຄເນາະ ດຽວຕຽມໂຕກ່ອນເນາະ. ເອົາ ໂອເຄທຸກຄົນເນາະ. ຖືວ່າມາຮອດມາເຖິງແລ້ວເນາະ. ມາຮອດມາເຖິງເຮືອນຊານຂອງອາເບີຍ ເປັນທີ່ຮຽບຮ້ອຍແລ້ວເນາະ ຂອງລຸງເພິ່ນເນາະ. ຕຸສິດຈະເວົ້າແບບນີ້ພີ່ນ້ອງເອີຍເນາະ ເດີ ຕຸສິດນີ້ມາໃນນາມທີ່ວ່າແມ່ຮັກເພິ່ນຮ້ອງຂໍມາ ທັງທີ່ຕຸສິດນີ້ບໍ່ໄດ້ຮູ້ເລື່ອງຮູ້ລາວອີ່ຫຍັງນຳທາງນັ້ນ ພີ່ນ້ອງເອີຍເນາະ. ແຕ່ວ່າເບິ່ງເດີ ຂໍວາງກ້ອງໄວ້ເນາະ. ໂອເຄທຸກຄົນເນາະ ເພາະວ່າຖ້າຫາກວ່າ ໂອ້ ຄືແດດແທ້ວະ ນີ້ ນີ້ໆໆ ມຸມນີ້ເນາະ. ຈຸດປະສົງກໍຄືຕຸສິດເວົ້າໄດ໋ ຈຸດປະສົງທີ່ຕຸສິດມາກໍແຄ່ເລື່ອງທີ່ຖ້າຫາກວ່າດິນເນາະ ດິນ ແລະ ເຮືອນເປັນຊື່ຂອງອາເບີຍເນາະ ແມ່ນຕຸສິດຈະຊ່ອຍໂຕນີ້ພີ່ນ້ອງເນາະ ຈະຊ່ອຍໂຕນີ້ ຈະຊ່ອຍເລື່ອງນີ້ໃຫ້ມັນກະຈ່າງແຈ້ງເນາະ ແລ້ວກະຈະປະສານງານຫາທາງບ່າວພອນເນາະ. ມານີ້ເນາະ ຕຸສິດກະຂໍເອີ່ຍເນາະ ຂໍເອີ່ຍ ຂໍເອີ່ຍ ຂໍເວົ້າຊື່ເນາະ ວ່າບໍ່ໄດ້ມາ ບໍ່ໄດ້ເຂົ້າມາເພື່ອຢາກເຮັດໃຫ້ຜິດຖຽງກັນ ມາດ້ວຍຄວາມດີເນາະ ມາດ້ວຍຄວາມດີ ຈຸດປະສົງອັນດີ ໃຫ້ເວົ້າ ໃຫ້ລົມກັນເນາະ ໂຕໃດບໍ່ຄັກບໍ່ແນ່ໃຫ້ເວົ້າ ທາງບ່າວພອນກໍເຊັ່ນກັນເນາະ ຕຸສິດກໍເຊື່ອວ່າບ່າວພອນລາວກໍເປັນຜູ້ໃຫຍ່ຜູ້ໜຶ່ງເນາະ ແລ້ວກໍນ້ອງອາເບີຍກໍເຊັ່ນກັນ ເປັນຜູ້ໃຫຍ່ຄືກັນແລ້ວ ຈົນໄດ້ເມຍເນາະ ຜິດກໍວ່າຜິດ ໂຕໃດຖືກກໍວ່າຖືກ ແລະ ສ່ວນອະດີດເນາະ ສ່ວນວ່າອາເບີຍນີ້ເປັນຄົນບໍ່ດີ ອາເບີຍເປັນຄົນຊົ່ວ ຂີ້ລັກ ຕິດຢາ ສູບຢາ ແບບວ່າເລ່ລ່ອນ ອີ່ຫຍັງອີ່ຫຍັງ ອັນນັ້ນເລື່ອງນັ້ນ ຕຸສິດບໍ່ຮັບຮູ້ ຕຸສິດບໍ່ກ່ຽວ ຕຸສິດບໍ່ຈັກໂຕນັ້ນເນາະ ແລະ ປັດຈຸບັນອາເບີຍມີເຮືອນ ອາເບີຍມີເຮືອນ ອາເບີຍມີເມຍເນາະ ມີດິນ ມີຫຍັງກໍຕາມເນາະ ແລ້ວກະເປັນຊິດີ ຫຼືຊິຊົ່ວ ອັນນັ້ນຕຸສິດກໍບໍ່ຮູ້ຈັກນຳ ຈຸດປະສົງທີ່ຈະຊ່ອຍແຄ່ເລື່ອງດຽວພີ່ນ້ອງ ທີ່ແມ່ເພິ່ນຂໍມາ ແຄ່ເລື່ອງວ່າຢາກໃຫ້ລາວໄດ້ຢູ່ດິນກັບເຮືອນລາວ ແຄ່ນັ້ນເອງ ເລື່ອງຕຸສິດຈະບໍ່ເຮັດນອກເໜືອຈາກຫັ້ນເນາະ ຕຸສິດຈະຊ່ອຍແຕ່ລາວໄປຫັ້ນ ຊ່ອຍເອົາລາວເມືອສົ່ງ ຊ່ອຍໄກ່ເກ່ຍໃຫ້ ແຄ່ນັ້ນຈົບເນາະ ວ່າຊ່ອຍວ່າເຮືອນ ສະຫຼຸບເຮືອນກັບດິນນີ້ ຂ້ອຍກໍຢາກຮູ້ຄືກັນວ່າ ຕອນທີ່ຢູທູບເບີເປັນສະພານບຸນໃຫ້ນະ ໄດ້ໃສ່ຊື່ລາວຄັກແນ່ແລ້ວບໍ່ເນາະ ຖ້າວ່າໄດ້ໃສ່ແລ້ວ ແລະ ຜູ້ທີ່ໄລ່ລາວນະ ມີສິດອີ່ຫຍັງທີ່ຕ້ອງໄລ່ລາວອອກມາເນາະ ການທີ່ໄລ່ເຈົ້າຂອງເຮືອນອອກຈາກເຮືອນນີ້ ມັນເປັນໄປບໍ່ໄດ້ພີ່ນ້ອງ ມັນຜິດເນາະ ຖ້າໄລ່ແບບນັ້ນນະ ຄືມັນຜິດ ເພາະວ່າເຈົ້າຂອງເຮືອນມີສິດແຕ່ພຽງຜູ້ດຽວໃດ໋ ພີ່ນ້ອງເອີຍເນາະ ວ່າຊັ້ນຊະ ຖືວ່າ ໂອ້ ຜິດຫຼາຍເດ້ ຄັນວ່າເຈີຜູ້ທີ່ ຖ້າວ່າຂຶ້ນລົງຂຶ້ນສານກັນນະນະ ຂຶ້ນເຖິງຂັ້ນບ້ານ ຂັ້ນບ້ານ ຂັ້ນເມືອງ ຂັ້ນແຂວງ ຖ້າຂັ້ນບ້ານນີ້ເນາະ ໄກ່ເກ່ຍບໍ່ໄດ້ເນາະ ຂັ້ນບ້ານ ຖ້າໄປຫານາຍບ້ານແລ້ວ ນາຍບ້ານເຮັດເຊີຍເມີຍ ກ່ຽວກັບເລື່ອງໂຕນີ້ ຖ້າທ້າວນີ້ຖືກກະທຳ ຖືກຂົ່ມເຫງ ວ່າຈະຖືກເອົາປຽບ ທັງທີ່ເປັນເຮືອນໂຕເອງ ແຕ່ວ່າຖືກຜູ້ອື່ນມາໄລ່ໜີ ຖ້າເຮົາໄປຫານາຍບ້ານ ນາຍບ້ານບໍ່ເຮັດຫຍັງ ແມ່ນເຮົາຂຶ້ນໄປຫາເຈົ້າໜ້າທີ່ຕຳຫຼວດ ຫຼືວ່າເຂດ ຕໍ່ຈາກນັ້ນເຂດຈະດຳເນີນການເນາະ ຈະດຳເນີນການ ເຂດກໍຈະຍື່ນເລື່ອງຂຶ້ນເມືອງ ເມືອງກໍຈະສ່ອງແສງລົງມາ ພີ່ນ້ອງເອີຍເນາະ ຖ້າເມືອງສ່ອງແສງລົງມາປຸບ ກໍແມ່ນວ່ານາຍບ້ານບ້ານນີ້ເຮັດຫຍັງຢູ່ ເລື່ອງສ່ຳນີ້ເປັນຫຍັງຄືໄກ່ເກ່ຍບໍ່ໄດ້ເນາະ ມັນກໍມີຂັ້ນຕອນມັນຢູ່ດອກພີ່ນ້ອງ ພຽງແຕ່ວ່າຊິມາເອົາຄວາມຈິງເນາະ ຫຼືວ່າມາຖາມຈາກປາກທ້າວອາເບີຍນີ້ວ່າເລື່ອງລາວໃນມຸມຂອງລາວນະ ມັນເປັນຈັ່ງໃດເນາະ ແລ້ວຕຸສິດຈັ່ງຊິປະສານ ຫຼືວ່າໂທຫາບ່າວພອນ ຖ້າວ່າເພິ່ນຊິຮັບໂທລະສັບໄດ້ແຫຼະ ພີ່ນ້ອງເອີຍເນາະ ແຕ່ວ່າບໍ່ໄດ້ມີເລື່ອງມີຫຍັງກັນໄດ້ກັບອັນບ່າວພອນເນາະ ຄິດວ່າບ່າວພອນລາວຕ້ອງມີເຫດຜົນອີ່ຫຍັງສັກຢ່າງ ຕຸສິດກໍຊິຖາມລາວເນາະ ໂອເຄພີ່ນ້ອງ ດຽວພ້ອມແລ້ວ ເຂົ້າໄປຫາທ້າວອາເບີຍກັບເມຍເພິ່ນເນາະ ຄືວ່າຢູ່ເຮືອນລຸງເພິ່ນເນາະ ອັນນີ້ກໍເປັນເຮືອນຊານລຸງເພິ່ນບໍ ຫຼືວ່າຈັ່ງໃດເນາະ ພີ່ນ້ອງເອີຍ ນີ້ ນີ້ໜ້າກາກບ່າວນ້ອຍເດີ ມາພີ້ເດີ ຢ່າມາທັກທາຍ FC ຂ້ອຍແດ່ ເອົາ ສະບາຍດີ ສະບາຍດີ FC ຕຸສິດເດີ ສະບາຍດີບ່າວນ້ອຍເນາະ ໄດ້ເຫັນກັນຕົວຈິງ ຈັບມືກັນແລ້ວເທື່ອໜຶ່ງກີ້ນີ້ ແພງກັນ ບໍ່ໄດ້ນັດກັນເດີ ໃສ່ເສື້ອແດງນີ້ບໍ່ໄດ້ນັດເດ້ ແລ້ວເນາະ ກະເປັນບ່າວນ້ອຍນີ້ແຫຼະພີ່ນ້ອງ ທີແລກທີ່ວ່າໂທມາຫາຕຸສິດ ເຈົ້າເປັນຄົນເອົານ້ອງເພິ່ນມາບໍ່? ແມ່ນ ເອົານ້ອງ ໄປຮັບເອົາບໍ່ ຫຼືວ່າຝາກເງິນໄປໃຫ້? ຝາກເງິນໄປໃຫ້ ໂອ້ ຝາກເງິນໄປໃຫ້ມື້ນັ້ນ ເໜັບໄມກ່ອນ ເອົາ ໂອເຄ ຖືວ່າບ່າວນ້ອຍນີ້ຝາກເງິນໄປໃຫ້ແລ້ວ ເຮັດແນວໃດຄືຕິດຕໍ່ກັບເພິ່ນໄດ້ຊະບ່າວນ້ອຍ ເພິ່ນເຮັດແນວໃດ? ອໍ ຕິດຕໍ່ບໍ? ແມ່ນໆ ຕິດຕໍ່ໄດ້ ເພິ່ນໂທຫາບ່າວນ້ອຍ ຕອນນັ້ນນະບ່າວນ້ອຍຍັງໄປແກ່ໄມ້ຢູ່ດົງ ອໍ ໂທມາຫາຂໍຄວາມຊ່ວຍເຫຼືອນຳບ່າວນ້ອຍນີ້ແຫຼະ ກະລົມກັບເພິ່ນກະຫຼາຍເຕີບຢູ່ ກະເລີຍບ່າວນ້ອຍກະຍັງຄາເອົາໄມ້ຂຶ້ນລົດມື້ນັ້ນນະ ກະເລີຍວ່າເປັນຕອນແລງເດີ ໃຫ້ເຈົ້າໂທມາຫາ ວ່າປະມານ 8 ໂມງ ໂດຍ ມື້ນັ້ນນະ ແລ້ວຮູ້ຈັກກັນມາກ່ອນບໍ່? ບໍ່ ບໍ່ຮູ້ ຮູ້ຈັກແຕ່ມື້ນະ ບ່າວນ້ອຍຂຶ້ນໄປແລ່ນເອກະສານສາວໃບ ໂອ້ ມື້ນັ້ນແຫຼະ ທາງບ່າວນ້ອຍນີ້ ຂ້ອຍເລີ່ມຄິດເລື່ອງອອກແລ້ວພີ່ນ້ອງເນາະ ຍັງບໍ່ຮູ້ເລີຍເດ້ພີ່ນ້ອງເອີຍ ປະຕິດປະຕໍ່ເລື່ອງໄດ້ແລ້ວ ກໍຄືວ່າ ແມ່ນໆ ບ່າວນ້ອຍນີ້ລາວຊ່ອຍເຫຼືອສາວໃບຢູ່ ແມ່ນ ລາວຖ່າຍຄລິບສາວໃບຢູ່. ໂດຍ ແລະສາວໃບນີ້ເປັນອ້າຍຂອງທ້າວເບີຍເນາະ. ເພິ່ນກໍເລີຍເຫັນເຈົ້າ. ແມ່ນ ແລະເພິ່ນຂໍເບີເຈົ້າໄວ້ບໍ່ ຫຼືວ່າແນວໃດ? ເພິ່ນເຫັນໃນຢູທູບເພິ່ນວ່າ ແລະເພິ່ນເຂົ້າໄປເບິ່ງໃນຢູທູບ. ແມ່ນ ເຫັນຢູ່ໃນຢູທູບ ແລະກໍເອົາເບີໄວ້ ຄືອັນເຫັນເບີຂອງຕູ້ສິດແມ່ນຫຍັງຫັ້ນແຫຼະເນາະ. ແມ່ນ ທີ່ແຕ່ລະຄົນນະນະ ທີ່ຜູ້ຫຼັກຜູ້ໃຫຍ່ຕິດຕໍ່ມາຫາ ເອົາທຳນອງນັ້ນ ກໍເລີຍເລົ່າເລື່ອງລາວໃນມຸມຂອງລາວໃຫ້ເຈົ້າຟັງ. ແມ່ນໆ ແລ້ວເຈົ້າກໍໂອນເງິນໄປໃຫ້ເພິ່ນ. ແມ່ນ ເທົ່າໃດ? 500,000. 500,000. ໂອ້ ເງິນຕົວເອງເລີຍ? ເງິນຕົວເອງແຫຼະ. ໂອ້ ຄືໃຈແທ້ບໍ່ນ້ອຍ. ໂອ້ ເນາະ ເງິນຕົວເອງ ແຕ່ວ່າເລື່ອງລາວເລົ່າມາກໍອີ່ຕົນແຫຼະ. ລາວຢືມບໍ່ ຫຼືວ່າແນວໃດ? ຫຼືວ່າໃຫ້ຊ່ວຍ? ໃຫ້ຊ່ອຍ ເພາະວ່າລາວນອນປ່າລາວວ່າ. ດຽວນີ້ນອນປ່າຢູ່ ລາວນອນປ່າ ລາວໂທມາຫາ. ເຮືອນຕົວເອງມີຄືບໍ່ນອນ ໄປນອນຫຍັງປ່າ? ນັ້ນແຫຼະ ຈັ່ງວ່າ ຢາກຮູ້ຄວາມຈິງ ກໍຢາກຮູ້ຄວາມຈິງຄືກັນຂ້ອຍກະ ວ່າລາວຕົວະບໍ່ ຫຼືວ່າລາວເປັນຄົນແບບໃດ. ແມ່ນ ເນາະ ແຕ່ ແມ່ນ ແຕ່ບ່າວນ້ອຍກໍບັນທຶກໄວ້ຢູ່ພີ່ນ້ອງເອີຍ ມື້ອັນທີ່ຄຸຍກັບເພິ່ນນັ້ນແຫຼະ ແຕ່ບັນທຶກໄວ້ຢູ່. ອາເບີຍວ່ານອນປ່າມື້ນະ ແລະກໍເລີຍໂອນເງິນໃຫ້ ແລະລາວນັ່ງລົດມາເອງ. ລາວລົງໃສບາດນີ້? ລາວລົງເຊໂນ. ເຊໂນ ແລ້ວກັບບ່າວນ້ອຍອີກເປັນຄົນໄປຮັບເອົາ. ກັບບ່າວນ້ອຍເປັນຄົນໄປຮັບ. ຊື່ຊ່ອງຈັ່ງໃດ? ຊ່ອງບ່າວນ້ອຍ. ບ່າວນ້ອຍບ້ານນາເດີພີ່ນ້ອງເດີ ບ່າວນ້ອຍບ້ານນາ. ບ່າວນ້ອຍບ້ານນາ. ໂດຍ ຄົນຕິດຕາມເທົ່າໃດດຽວນີ້? ໂອ້ຍ ຢ່າເວົ້າເລື່ອງຄົນຕິດຕາມເດີ. ເອົາບອກເອັຟຊີ ໃຫ້ເອັຟຊີໄປຕິດຕາມຊ່ອຍ. 3000 ພີ່ນ້ອງເອີຍ. 3000. ໂອ້ ຫຼາຍເຕີບຢູ່ເນາະ. ໂດຍ ຫຼາຍເຕີບ ຊ່ອງນ້ອຍໆ. ຝາກເອັຟຊີຕູ້ສິດໄປຕິດຕາມເພິ່ນແດ່ເດີພີ່ນ້ອງເດີ. ໂດຍ ສ່ວນຫຼາຍກໍບ່າວນ້ອຍກໍຊິຖ່າຍແຕ່ສາວໃບ ແລ້ວກໍຕໍ່ມາກໍຊ່ອຍໄປຖ່າຍຄລິບໃນບ້ານເລັກນ້ອຍຫັ້ນນະ ບ່າວນ້ອຍ ຊີວິດປະຈຳວັນໄປ. ແມ່ນໆ ຖ່າຍໄປເລື້ອຍໆເນາະ. ບາງວຽກຢາກເຮັດລູກຕິ່ງໃຫ້ລູກຄ້າຕອນແລງ ແລ້ວບ່າວນ້ອຍຈຶ່ງໄປຖ່າຍ. ລູກຕິ່ງກໍຄືເຟີນິເຈີເຮືອນເດີພີ່ນ້ອງເດີ. ນີ້ແຫຼະຄືເຮືອນປ້າວອນນີ້ກໍສັ່ງນຳບ່າວນ້ອຍ. ໂອ້ ສັ່ງນຳບ່າວນ້ອຍໃສ່ເປັນລູກກົງ. ຂ້ອຍບໍ່ເຄີຍມາດອກ ຂ້ອຍວ່າໄກແຖວນີ້ ມັນບໍ່ໄກປານໃດບໍ່? ໄກແລ້ວ. ຄັນໄປທາງນີ້ຊົງຊິຊອດແທ້ ທາງດົງພຸງ. ຊອດອອກໄປເລີຍ ດົງພຸງ. ທາງແດງແບບນີ້ບໍ່? ແມ່ນ ໆ ແຕ່ວ່າເຮົາມາທາງນັ້ນເນາະ. ຖ້າວ່າຕົງໄປນີ້ມັນຊິຮອດແກ້ງກະເປົາເລີຍ. ໂອ້ ແກ້ງກະເປົາ ເນາະ. ຂ້ອຍລະວ່າ ໂອ້ຍ ຄືໄກແທ້ອັນນີ້ວ່າ. ເອົ້າ ແຕ່ຊິບອກຈຸດປະສົງຂອງອັນບ່າວນ້ອຍເນາະ ພີ່ນ້ອງກັບເອັຟຊີອີກເທື່ອໜຶ່ງເນາະ. ໂດຍ ກໍຄືຕູ້ສິດມານີ້ເນາະ ກະມາ ຈຸດປະສົງກະຢາກຊ່ອຍ ຖ້າຫາກວ່າທ້າວອາເບີຍນີ້ ດິນກັບເຮືອນນະເປັນຊື່ຂອງລາວນະ ກະຊິຊ່ອຍໃຫ້ລາວໄດ້ຄືນ ຊິຊ່ອຍໃຫ້ລາວໄດ້ເມືອຢູ່ຄືນ. ແຕ່ນອກເໜືອຈາກຫັ້ນເນາະທຸກຄົນ ເຮົາກໍບໍ່ຮູ້ວ່າທ້າວອາເບີຍນີ້ເປັນຄົນຈັ່ງໃດຄືກັນ. ນອກເໜືອຫັ້ນກະ ເຮົາກໍຈະບໍ່ຊ່ອຍນອກເໜືອຫັ້ນນະ ວ່າຊັ້ນຊະ ຊ່ອຍແຕ່ຈຸດປະສົງທີ່ຜູ້ໃຫຍ່ເພິ່ນສັ່ງມາ. ໂດຍ ເນາະ ລາວຊິຊົ່ວດີແບບໃດເຮົາບໍ່ຈັກນຳຫັ້ນແຫຼະເນາະ. ແມ່ນໆ ຕື້ນໜາບາງ ອະດີດຮອດປັດຈຸບັນເຮົາບໍ່ຮູ້ເດ້. ບໍ່ຮູ້ກັນແຫຼະ ບໍ່ ເຮົາບໍ່ຮູ້ຄືກັນ ເຮົາກໍຊ່ອຍເທົ່າທີ່ເຮົາຊ່ອຍໄດ້ ປະມານນັ້ນເດີພີ່ນ້ອງເດີ. ໂດຍ ເນາະ ໃຫ້ເບິ່ງໄປກ່ອນພີ່ນ້ອງ ໃຫ້ເບິ່ງນຳກັນໄປກ່ອນ. ຊິຕັດສິນກັນໄດ້ພຸ້ນແຫຼະ ກໍຈົນໄດ້ມາເຈີໜ້າກັນ ຈໍ້ໜ້າກັນກັບ ໂອ້ ແມ່ນ ບ່າວພອນພຸ້ນແຫຼະ ແລະໃຫ້ເພິ່ນຖາມກັນເອງ ແລະຕ້ອງມີຜູ້ໃຫຍ່ ຕ້ອງມີນາຍບ້ານພ້ອມອີກ. ດຽວເຮົາຈັ່ງຮອດ ມັນໄປຕາມຂັ້ນ. ດຽວຕອນນີ້ຊິພາກັນໄປຖາມນ້ອງອາເບີຍກ່ອນ ເພາະວ່າຄັ້ງແລກທີ່ຂ້ອຍໄດ້ເຫັນເພິ່ນເດ້ນີ້ ພີ່ນ້ອງເອີຍເນາະ. ອ່ະ ດຽວເຮົາຂໍໄມກ່ອນເດີ ບາດນີ້ເດີ. ເຂົ້າພ້ອມເລີຍບໍ່? ໄປ. ໂດຍ ໂດຍ. ຢູ່ນີ້ບໍ່ມີສັນຍານເນາະ ຢູ່ບ້ານນີ້ເນາະ. ເພິ່ນໃຊ້ຫຼັກຫຍັງຊະຢູ່ນີ້ບໍ່? ຫຼັກ 9 ແຕ່ວ່າມັນສັນຍານບໍ່ຫຼາຍ ບໍ່ຫຼາຍປານໃດຢູ່ເຂດນີ້. ອັນນີ້ເຮືອນລຸງເພິ່ນເນາະ ອັນນີ້ເນາະ. ເອົາ ໂດຍ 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 ໂດຍ. ອັນນີ້ເປັນລຸງເນາະ. ໂດຍ. ເພິ່ນຫຼັງໃດແມ່ນເບິດສອງບໍ່? ແມ່ນເບິດສອງ. ໂອ້ ສະບາຍດີ. ໂດຍ ໂດຍ ໂດຍ. ສະບາຍດີ. ສະອາດສະອ້າງເນາະ ເຮືອນເພິ່ນເນາະ. ກໍນອນປີນຫຼັງແຕ່ລະ ໂອ້ຍ ໂດຍ ບໍ່ເປັນຫຍັງ. ໂອ້ ເບິ່ງໃນເດີ່ນເຮືອນເພິ່ນນະ ພີ່ນ້ອງນະ ຄົນດຸຄົນໝັ່ນເດ້ນີ້ ບໍ່ມີຂີ້ເຫຍື້ອຂີ້ຍຸເນາະ. ໂດຍ ໂດຍ ໂດຍ. ຕະ ເອົາ ບັດນີ້ ອ້າວ ສະບາຍດີ. ໂອ້ ໂຕຈິງສຽງຈິງຂອງ ສາວໃບເດີພີ່ນ້ອງເດີ ນ້ອງອາເບີຍ. ຈະເອີ້ນນ້ອງກ່ອນເດ້ ອາຍຸຈັກປີນີ້? 14 15 ນີ້ແຫຼະ. ຮະ? 14 15. ເອົາ ເໜັບໄມດູ 14 15 ແມ່ນບໍ່? ແມ່ນແຫຼະ. ຮະ? ເມຍເດ້ ອາຍຸຈັກປີເມຍນີ້? 27. ອັນນີ້ເມຍເດ້ນີ້ເນາະ? ໂດຍ. ເອົາ ເບິ່ງ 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 ເມຍນັ່ງທາງຂ້າງຜົວກໍໄດ້ ນັ່ງນັ້ນກໍໄດ້ ປິ່ນໜ້າມາໃສ່ກ້ອງພີ້ເດີ. ນັ່ງ ນັ່ງ. ຈັກຊິນັ່ງແນວໃດເນາະ. ຢ້ານຕົກຕຽງ. ບໍ່ມີຕັ່ງເນາະ. ໂດຍ. ນັ່ງໄດ້ຕາມສະບາຍໂລດດອກ. ຕ້ອງເອົາມຸມພີ້ໄດ໋ນ້ອງອາເບີຍ. ຕ້ອງເອົາມຸມ. ແມ່ນ ແດດມັນສ່ອງເດ້ ນີ້ມັນຈັ່ງແຈ້ງນີ້. ແຈ້ງບາດນີ້. ໄປພຸ້ນຈ້ະ. ເບີຍນີ້ກໍໄດ້ ຢູ່ກາງກໍໄດ້ ໃຫ້ເມຍຢູ່ພຸ້ນ. ໂອເຄ. ອ້າຍຊິນັ່ງນຳຢູ່ນີ້. ເອົາ ນັ່ງແບບນີ້ກໍໄດ້ເນາະພີ່ນ້ອງເນາະ. ຫຼືວ່າຕັ່ງອັນນັ້ນນັ່ງໄດ້ບໍ່ເບີຍ? ໄດ້ເລີຍ. ໄດ້. ໄດ້ບໍ່? ຍໍມາໄດ້ບໍ່? ໄດ້. ໄດ້ເລີຍ. ເບິ່ງ ເອົາໄປເອົາດູ ໃຊ້ເບິ່ງດູຈັກບາດ. ໃຫ້ນ້ອງເບີຍໄປເອົາມາໃຫ້ເບິ່ງດູ ມາຄັ້ງແລກນີ້. ເບີຍຫົວເລີຍ ເບີຍວ່າ ໂອ້ ຂອບມຸກຂອບໃຈຫຼາຍໆ. ເອົາ ເອົາ ເອົາເນາະ ຮູ້ຈັກກັນຢູ່ບໍ່ເຮົາ? ຍັງ. ເບີຍ. ຍັງບໍ່ຮູ້. ຍັງບໍ່ຮູ້ເນາະ. ເຄີຍເຫັນຄລິບຢູ່ບໍ່? ບໍ່ເຄີຍເຫັນ ຫາກໍເຫັນມື້ເຊົ້າ. ກໍເຫັນມື້ເຊົ້ານີ້. ເຫັນມື້ເຊົ້ານີ້. ໂດຍ. ເຫັນທີ່ຂ້ອຍເວົ້າກ່ຽວກັບຊຸເຈົ້ານະບໍ່? ໂດຍ. ໂດຍ. ໂອ້ ບອກໃຫ້ເພິ່ນມອດເພງກ່ອນໄດ້ບໍ່? ເພິ່ນບອກເພິ່ນ ເພາະວ່າຊິເຂົ້າໃນຄລິບ ບອກເພິ່ນມອດເພງກ່ອນໄດ້ບໍ່? ໂອເຄ ສະບາຍດີພໍ່ນ້ອຍ. ໂດຍ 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 ໂດຍ. ໂອ້ ພໍ່ນ້ອຍກໍເຫັນຕົວຈິງໄປແລ້ວ ພີ່ນ້ອງເອີຍ ຫຼໍ່. ທຳມະດາ ຄົນທຳມະດາ ຄົນຄືກັນເຮົາ ຮັກແພງກັນ. ເອົ້າ ໂອເຄ ພີ່ນ້ອງເອີຍ. ໂດຍ ໂດຍ. ມາຖາມເລື່ອງລາວຂອງອາເບີຍກ່ອນ ເປັນມາຈັ່ງໃດ. ເຈົ້າ. ພີ່ນ້ອງພໍ່ແມ່ FC ທຸກຄົນໄດ້ຮັບຟັງນຳກັນ ພີ່ນ້ອງເອີຍ. ໂດຍ ໂດຍ. ເອົາ ກະຮູ້ຈັກກັນໄດ້ເນາະ ບາດນີ້ເນາະ. ໂດຍ. ຮູ້ຈັກຊື່ຢູ່ບໍ່ແຫຼະ? ບໍ່ຖາມບໍ່ຊື່ອ້າຍ? ຊື່ສິດເດີ. ໂດຍ. ນະ ຜູ້ນັ້ນນະວ່າມາ ນະ ມາຊື່ອ້າຍນັ້ນນະ ເພາະວ່າບໍ່ເຄີຍເນາະ ພີ່ນ້ອງ ເພາະວ່າບໍ່ເຄີຍຖ່າຍ ແຕ່ວ່າໄດ້ເບິ່ງຄລິບລາວນີ້ ໄດ້ເຫັນຄລິບ ໄດ້ເຫັນບ່າວແສນ ບ່າວແສນນີ້ເຈົ້າຮູ້ຈັກເນາະ? ໂດຍ. ເຫັນບ່າວແສນ ແລ້ວກໍຫຼາຍໆຄົນ ສິ່ງທີ່ຮູ້ຈັກລາວອີ່ຫຼີກໍຄືລາວໄປນອນຢູ່ຕົ້ນໄມ້ເນາະ ບ່າວນ້ອຍ. ໂດຍ ໂດຍ. ຫາຕັ້ງ ໄດ້ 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 ມາ ຫາມາ ກໍຄືອັນຮູ້ຈັກຄືເຈົ້າໄປນອນຢູ່ກົກໄມ້. ໂດຍ. ໄປນອນອີ່ຫຼີບໍ່ອັນນັ້ນລະ? ອີ່ຫຼີແຫຼະ. ໄປນອນ ໂອ້ຍ ມັນໄປນອນແບບໃດວະພີ່ນ້ອງ? ເຫິງເຕີບບໍ່ໄປນອນຢູ່ຫັ້ນ? ໂດຍ. ໄປນອນຢູ່ກົກໄມ້ນະ. ໂດຍ. ແລ້ວໃຜເປັນຄົນໄປເຫັນບາດ? ບໍ່ມີໃຜ ອອກໄປຫາເຂົາເອງນະ. ເຈົ້າໄດ້ອອກໄປຫາຢູທູບເບີເອງ? ໂດຍ. ອອກໄປຫາໃຜ? ອອກໄປຫາເຂົາບ່າວຫຼ້ານະ. ໂອ້ ອອກໄປໃຫ້ເພິ່ນຖ່າຍ. ໂດຍ. ແລ້ວເພິ່ນກໍມາຖ່າຍຢູ່ກົກໄມ້. ໂດຍ. ບໍ່ໄດ້ວ່າຈັດສາກ ຫຼືວ່າຕົວະອີ່ຫຍັງຕິ? ບໍ່. ຕອນນັ້ນນັ້ນ ອັນພໍ່ແມ່ເຮົາໄດ້ຢູ່ໃສສະລະຕອນນັ້ນ? ຈັກ ບໍ່ຮູ້. ເອົ້າ ຄືວ່າບໍ່ຮູ້ບໍ່ນ້ອຍ? ພໍ່ແມ່ເພິ່ນຢູ່ໃສຊະ? ເຈົ້າກໍບໍ່ ເຈົ້າພໍຊິຮູ້ຢູ່ບໍ່? ປັດຈຸບັນດຽວນີ້ ບໍ່ຮູ້ເລື່ອງລາວກັນ ຕົວນີ້ກໍໄດ້ ຄືກັນ ກໍຄືເຈົ້າກັບຂ້ອຍ ຄືກັນ ຮູ້ແຕ່ວ່າປົບມານີ້. ແມ່ນ ກໍບໍ່ໄດ້ຮູ້ເລື່ອງລາວນ້ອງ. ພໍ່ແມ່ເຈົ້າຢູ່ໃສປັດຈຸບັນນີ້? ພໍ່ແມ່ກໍຢູ່ໄທບໍ? ຢູ່ໄທບໍ? ໂດຍ. ບາງຄົນຄືວ່າຢູ່ທ່າແຂກ ຢູ່ໃສ? ໂທມາບອກວ່າຕອນນີ້ຢູ່ໄທ. ຢູ່ໄທ. ຕິດຕໍ່ເພິ່ນໄດ້ຢູ່ບໍ່? ບໍ່. ມີແຕ່ເອື້ອຍເຈົ້ານັ້ນບໍ່ສະບາຍດຽວນີ້ນະ? ໂດຍ. ຕິດຕໍ່ພໍ່ແມ່ກໍບໍ່ໄດ້? ບໍ່. ແລະ ໃບຕາດິນກັບເອກະສານແມ່ນຫຍັງຕ່າງໆນີ້ ພໍທີ່ຕຸສິດຮູ້ຂ່າວຂໍ້ມູນແດ່ນີ້ ແມ່ນຢູ່ນຳແມ່ນຳພໍ່ບໍ່? ໂດຍ. ມັນຊິຍາກຕົວນີ້ໄດ໋ບາດນີ້ນະ. ມີຢູ່ໃບ ແບບວ່າທາງຜູ້ເຈົ້າຜູ້ຂາຍດິນຫັ້ນກໍມັນຊິມີໃບໜຶ່ງ. ມັນຊິມີໃບສຳຮອງນຳເພິ່ນ. ໂດຍ. ແລ້ວກໍມັນຊິມີນຳພໍ່ບ້ານພ້ອມຢູ່ ມັນຊິມີສາມໃບນະ. ເສຍກໍໄປເອົານຳເພິ່ນກໍໄດ້. ເຂົາເອີ້ນວ່າຮ່າງມັນ ຮ່າງມັນເຂົາເອີ້ນນະ ຮ່າງທີ່ວ່າເຂົາກັອບປີ້ໄວ້. ແມ່ນໆ ຕ້ອງມີໃບ ສຳຮອງໄວ້. ເອົາເຂົ້າເລື່ອງເດີພີ່ນ້ອງ ບາດນີ້ເຂົ້າປະເດັນເລີຍເນາະ. ຊື່ທີ່ດິນກັບຊື່ເຮືອນນີ້ ກຳມະສິດນີ້ ຫຼັງຈາກທີ່ວ່າອີ່ຫຍັງແລ້ວເບິດນີ້ ເປັນຂອງເຈົ້າບໍ່ຊື່ນະ? ໂດຍ. 100% ເຈົ້າກໍໄດ້ເຊັນເອົາຄັກແນ່ບໍ່? ໂດຍ. ເຈົ້າເຮັດແນວໃດແປະໂປ້ເອົາບໍ່? ໂດຍ. ໃຜເປັນພະຍານໃນການຖ່າຍຄລິບມາຫຍັງແລ້ວກໍມອບໃຫ້ຕອນນັ້ນ? ບ່າວພອນ ບ່າວຫຼ້າ. ບ່າວພອນ ບ່າວຫຼ້າ. ແມ່ນ. ສອງຄົນ. ໂດຍ. ມີໃນບ້ານຈັກຄົນ? ໃນບ້ານກໍມີຢູ່ສອງຄົນສາມຄົນ. ໃນບ້ານສອງຄົນສາມຄົນ. ໂດຍ. ແລ້ວກໍຕອນເຮົາຕ້ອງຊື້ດິນກ່ອນແມ່ນບໍ່ ຈັ່ງເຮັດເຮືອນເນາະ? ແມ່ນ. ແລະຕອນຊື້ດິນເດ້ ກ່ອນແລ້ວ ບັນຫາໃດພີ່ນ້ອງ ຂ້ອຍຊິເວົ້າເດີ ຂ້ອຍໂທຫາໝູ່ຂ້ອຍທີ່ເພິ່ນເປັນເຈົ້າໜ້າທີ່ກ່ຽວກັບໂຕນີ້ແລ້ວ ມື້ເຊົ້ານີ້ ຖ້າວ່າກໍລະນີທີ່ດິນນີ້ມັນເປັນ ເຮືອນນີ້ມັນເປັນຊື່ເຈົ້າຢູ່ ໂດຍ ແຕ່ດິນມັນບໍ່ແມ່ນຊື່ເຈົ້ານີ້ ເຈົ້າໄດ້ມ້າງເຮືອນໜີໃດ໋. ແມ່ນແຫຼະ. ເວົ້າງ່າຍໆໂລດ ເພິ່ນໃຫ້ທຸບອີກ ຄຳວ່າເຮືອນດິນກັນແບບນັ້ນໄດ໋ ບ່າວຫຼ້າເອີຍ ບ່າວນ້ອຍເນາະ ແບບນັ້ນໄດ໋ ບ່າວນ້ອຍເອີຍ ຂໍໂທດພີ່ນ້ອງ. ແມ່ນແຫຼະ. ຄືວ່າຕ້ອງໄປເບິ່ງອີກວ່າໃບຕາດິນເຮືອນ ໃບຕາດິນທີ່ດິນເດ້ ບາດນີ້ມັນເປັນຊື່ເຈົ້າບໍ່? ໂດຍ. ແຕ່ທຳອິດກະໃຜພາໄປຊື້? ກະເຂົາບ່າວຫຼ້າ ບ່າວພອນ. ບ່າວຫຼ້າ ບ່າວພອນນີ້ເປັນໂຕຫຼັກເລີຍຕອນນະ. ໂດຍ. ເປັນຫຼັກເລີຍທີ່ ເຂົາເປັນພະຍານໃຫ້ ແລະເຂົາເປັນພະຍານຜູ້ຊື້. ໂດຍ. ພໍ່ແມ່ໄດ້ໄປນຳຢູ່ບໍ່? ບໍ່. ນອກຈາກເຈົ້າ ແລະມີຍາດພີ່ນ້ອງຜູ້ໃດບໍ່ໄດ້ໄປນຳ? ບໍ່ມີ. ຊື້ກໍຊື້ ບໍ່ແມ່ນຊື້ດິນຄົນອື່ນນະ ດິນລຸງເຈົ້າຂອງ. ຊື້ດິນລຸງເຈົ້າຂອງ. ໂດຍ. ມີໃບຕາດິນຂອບທອງຄັກແນ່ບໍ່? ມີແຫຼະ. ມີຄັກແນ່ເນາະ. ໂດຍ. ເພາະວ່າເຂດນອກນີ້ເດີ ຖ້າຂ້ອຍໄດ້ຖາມມື້ເຊົ້ານີ້ນີ້ ບ່າວນ້ອຍ ໂດຍ ຖ້າເຂດອອກນອກແຖວຈຸດຊຸມອອກໄປນະ ປັດຈຸບັນນີ້ມັນຍັງຈະເລີນບໍ່ຫຼາຍນະ. ໂດຍ. ມັນຊິມີດິນ ເຂົາເອີ້ນວ່າດິນຫຼວງ ດິນລັດແດ່ ດິນທີ່ເພິ່ນແບ່ງປັນໃຫ້ປະຊາຊົນເນາະ ຄ່ອຍໆຫຍັບອອກນະ ມັນຍັງບໍ່ມີໃບຂອບທອງແຫຼະ ເພິ່ນເອີ້ນວ່າແບ່ງປັນ. ໂດຍ. ເຖິງວ່າເຮົາຊື້ຢູ່ ແຕ່ເພິ່ນຊິປະກອບຊື່ ສົມມຸດວ່າຊື່ທ້າວອາເບີຍເດີ ຊື່ທ້າວນ້ອຍ ຊື່ທ້າວສິດ ແຕ່ເພິ່ນຂຽນໃສ່ວ່າເປັນດິນແບ່ງປັນ ກໍຄືວ່າຍັງບໍ່ມີໃບຂອບທອງ ແຕ່ວ່າເຮົາເອົາຕົວນັ້ນໄວ້ເພື່ອຈະເລີນເມື່ອໜ້າ ແລ້ວເຮົາກໍໄປເຮັດໃບຂອບທອງ ແບບນັ້ນກໍໄດ້. ແຕ່ວ່າຖ້າວ່າເປັນໃບຂອບທອງ ທ້າວອາເບີຍເວົ້າມານີ້ຍິ່ງດີເນາະ. ຖ້າມັນເປັນຊື່ລາວໃດ໋ ອັນນີ້ທີ່ຈຸດປະສົງທີ່ຂ້ອຍມານີ້ພີ່ນ້ອງເນາະ ຈຸດປະສົງດຽວກໍຄືວ່າໃຫ້ລາວກັບມາຢູ່ເຮືອນລາວ. ເຈົ້າເຫັນຄັກແນ່ ຊື່ເຈົ້າຄັກແນ່. ໂດຍ. ບ່າວພອນກັບບ່າວຫຼ້າເປັນພະຍານຜູ້ຊື້. ໂດຍ. ແລ້ວກະຕ້ອງມີພໍ່ບ້ານເນາະ ບ່າວນ້ອຍເນາະ. ແມ່ນໆ. ແລ້ວກະພະຍານຜູ້ຂາຍນີ້ກໍຕ້ອງສາມຄົນຄືກັນ. ໂດຍ. ທ້າວກໍເຈົ້າຂອງດິນ ນາງຂໍ ນາງຄໍນີ້ເປັນຄົນເຊັນຂາຍນຳກັນ ບໍ່ມີສິດທວງຖາມ ເອົາຄືນໄດ້ ເພິ່ນຊິຂຽນແບບນີ້ໃນໃບທີ່ດິນແຕ່ລະໃບທີ່ເຮົາໄດ້ຊື້ຂາຍກັນເນາະ. ໂດຍ. ແຕ່ໃບນີ້ຢູ່ນຳພໍ່ນຳແມ່ເບິດ. ໂດຍ. ແມ້ແຕ່ໄປສຳມະໂນຄົວກໍຢູ່ນຳເຂົາໝົດ. ສຳມະໂນຄົວກໍຢູ່ນຳພໍ່ນຳແມ່. ໂດຍ. ບໍ່ຮູ້ວ່າພໍ່ແມ່ຢູ່ໃສເດ້ ເພິ່ນຢູ່ໃສຕະກີ້ຕອນຊື້ດິນເຮັດເຮືອນ? ຕອນເຮັດເຮືອນນະ ເພິ່ນກໍມາພີ້ຢູ່ ມາແລ້ວເພິ່ນກໍກັບເມືອອີກ. ມາພີ້ ຫຼືເມືອຈະຫາເຈົ້າຢູ່ເຮືອນພຸ້ນບໍ່? ໂດຍ. ເຮືອນອັນທີ່ເພິ່ນສ້າງໃຫ້ນະບໍ່? ໂດຍ. ແລ້ວເພິ່ນມາຢູ່ນຳ ແຕ່ຄືວ່າມີຮອດລົດໄຖບໍ່ ເພິ່ນຊື້ໃຫ້? ມີຫັ້ນແຫຼະ. ລົດໄຖເດ້ຢູ່ໃສປັດຈຸບັນ? ໃຫ້ແມ່ເອົາເມືອ. ເອົາໃຫ້ອີ່ແມ່ເອົາເມືອ. ໂດຍ. ແລ້ວອີ່ແມ່ເອົາເມືອໃສ ວ່າບໍ່ຮູ້ເຮືອນລາວ? ຕາແຂກພຸ້ນແຫຼະ. ອັນນີ້ກໍຕາແຂກເນາະ ເພາະວ່າຂໍ້ມູນນີ້ຜູ້ໃຫຍ່ກໍສົ່ງບອກຂ້ອຍເບິດຢູ່ ຂ້ອຍກໍເຮັດການບ້ານໄຕ່ຕອງມາຢູ່ພີ່ນ້ອງເນາະ. ລາວເອົາເມືອຕາແຂກເນາະ ລົດໄຖເຈົ້າໃຫ້ເອົາເມືອເນາະ. ໂດຍ. ຕິດຕໍ່ບໍ່ໄດ້ບໍ່ທາງຕາແຂກ? ຕິດຕໍ່ບໍ່ໄດ້. ເຮືອນຊານທາງນັ້ນ ບໍ່ມີເບີເຂົາ. ໃຫ້ເຂົາຝາກເອກະສານມາໃຫ້ ມັນຈຶ່ງງ່າຍ. ໂດຍ. ແລະໄປຫາໃນບ້ານ ເຈົ້າຈື່ເບິດຕິ ຮູ້ຈັກເບິດຕິ ໃນບ້ານທີ່ຊື້ດິນກັບເພິ່ນມອບເຮືອນມອບຫຍັງໃຫ້ຕອນເຊັນນະ ຈື່ເພິ່ນຢູ່ຕິ? ຈື່ຢູ່. ຄັນວ່າໃຫ້ພາໄປຫາຫັ້ນນະ. ໂດຍ. ເພາະວ່າຊຸມເຈົ້າຊິຜິດກັນໄປຜິດກັນມາ ແບບວ່າບໍ່ຈົບຈັກເທື່ອ ບໍ່ໄດ້ລົມກັນນີ້ ມັນຊິບໍ່ຈົບ ວ່າງ່າຍໆຊະ. ໂດຍ. ມັນບໍ່ຈົບຈັກເທື່ອ ມັນເລີຍຄືເວົ້າໃສ່ກັນໄປເວົ້າໃສ່ກັນມາແລ້ວມັນຢາກເຄຍມັນຈົບ ທີ່ຂ້ອຍມາ ຜູ້ໃຫຍ່ໃຫ້ມານີ້. ໂດຍ. ແມ່ຮັກ ຈັກວ່າຄົນດຽວກັນບໍ່ຈັກ ເພິ່ນໂທຫາເຈົ້າຢູ່ບໍ່? ໂດຍ. ເພິ່ນບອກບໍ່ວ່າຂ້ອຍຊິມາ? ບອກຫັ້ນແຫຼະ. ເພິ່ນເປັນຫ່ວງເນາະ ແລ້ວເພິ່ນກໍບອກບ່າວນ້ອຍແດ່ ພີ່ນ້ອງເອີຍເນາະ. ແລະອ້າຍຊິເວົ້າແບບນີ້ເນາະ ບໍ່ແມ່ນວ່າຕ່າງບອກສອນນ້ອງເພິ່ນເນາະ ຫາກະຄັ້ງແລກທີ່ມາເຫັນພີ່ນ້ອງ. ອ້າຍບໍ່ຮູ້ດອກວ່າອະດີດເຈົ້າເປັນຈັ່ງໃດ ດີຫຼືຊົ່ວ ອ້າຍບໍ່ຮູ້ຈັກ ເພາະວ່າອ້າຍກໍຫາກະເຫັນກັບເຈົ້າ ແຕ່ປັດຈຸບັນນີ້ກໍເຈົ້າເປັນຈັ່ງໃດ ອ້າຍກໍບໍ່ຮູ້ເນາະ. ອະນາຄົດກໍອ້າຍກໍບໍ່ຮູ້ ແຕ່ວ່າສິ່ງທີ່ອ້າຍຮູ້ກໍຄື ແລະກໍອ້າຍຢາກຮູ້ ມີຢ່າງດຽວ ເລື່ອງເຮືອນເຈົ້າກັບດິນເຈົ້າ ແລະກໍອ້າຍກໍຊິຊ່ອຍເຈົ້າ. ເຈົ້າຢາກໄປຢູ່ຄືນແມ່ນບໍ່? ໂດຍ. ແລະກໍຊິຊ່ອຍຢາກໄປຢູ່ຄືນ ຖ້າມັນເປັນຂອງເຈົ້າເບິດທຸກຢ່າງໃດ ມີຊື່ເຈົ້າເບິດທຸກຢ່າງເນາະ. ໂດຍ. ແລະບັດນີ້ໃນຕອນໃນຂຽນນະ ເພິ່ນຂຽນຢູ່ບໍ່ວ່າ ຢ້ານວ່າຂຽນໝາຍເຫດໃສ່ວ່າ ຖ້າວ່າທ້າວອາເບີຍເປັນຄົນບໍ່ດີ ແລະເພິ່ນຊິເອົາຄືນແລະບໍ່ໃຫ້ ເພິ່ນຂຽນໄວ້ບໍ່? ຂຽນໄວ້ໝົດເລີຍ. ເພິ່ນຂຽນໄວ້ແບບນັ້ນບໍ່? ໂດຍ. ເພິ່ນຂຽນໄວ້ແບບນັ້ນໃດບັດນີ້ ເພິ່ນມີໃນໝາຍເຫດໄວ້ເນາະ. ໂດຍ. ໃຜເປັນຄົນຂຽນ ເປັນຄົນເວົ້າ? ມີແຕ່ເຂົາລຸງແຫຼະ ລຸງແລ້ວເຂົາບ່າວພອນພະຍັນນະ. ເຂົາບ່າວພອນ ບ່າວຫຼ້າ. ໂດຍ. ຂຽນວ່າເຈົ້າເປັນຄົນບໍ່ດີ ແລະເພິ່ນຊິເອົາຄືນ. ຈັກນຳເຂົາແຫຼະ ໜ້າຈະບໍ່ໄດ້ຂຽນລະມັ້ງ ແບບມີແຕ່ຈົດໃສ່ຊື່ຂ້ອຍ ແລ້ວກໍແລ້ວໄປຊັ້ນ ບໍ່ໄດ້ເວົ້າຫຍັງ. ມີແຕ່ໃສ່ຊື່ເຈົ້າເນາະ. ແມ່ນ. ເພາະວ່າກ່ອນຊິຖາມນີ້ເດີ ເຮົາກໍບໍ່ຮູ້ວ່າມັນຊິຕື້ນ ຊິໜາ ຊິເລິກ ຊິບາງ ເຂົາຊິມີເລື່ອງມີຫຍັງກັນສ່ຳໃດຍັງບໍ່ຈັກ. ເພາະວ່າທັງທີ່ຮູ້ນີ້ ບ່າວຫຼ້າກັບບ່າວພອນນີ້ ແມ່ນອາໄສຢູ່ໃນດິນຂອງອາເບີຍບໍ່? ບ່າວພອນຢູ່. ບ່າວພອນ. ໂດຍ. ດິນນີ້ກວ້າງສ່ຳບໍ່ນີ້? ບໍ່ຮອດດອກ ຄັນລົງສ່ຳນີ້ສ່ຳຊິຢູ່ ດິນຫ້ອມໆໜຶ່ງ 15 ຄູນ 16. ອັນເຮືອນເຈົ້າແບບນີ້ບໍ່? ເຮືອນເຈົ້ານະທີ່ເພິ່ນເຮັດໃຫ້ນະ? ບໍ່ແລ້ວ ເຮືອນສູງກວ່ານີ້. ບໍ່ ຍົກຕົວຢ່າງວ່າເຮືອນຫຼັງນີ້ ແລ້ວບ່າວພອນນະມາປຸກຢູ່ແບບນີ້ບໍ່? ໂດຍ. ໃກ້ກັນແບບນີ້. ໂດຍ. ບັດນີ້ດິນ 15 ຄູນ 16 ມັນຊິກວ້າງສ່ຳໃດ? ອໍ. ເກືອບຊິບໍ່ມີບ່ອນຍ່າງພຸ້ນແຫຼະ. ເດີ ພໍຊິເຂົ້າໃຈແລ້ວເນາະ. ບັດນີ້ ຊິໃຫ້ອາເບີຍເວົ້າໃນມຸມອາເບີຍເດ້ບັດນີ້ ແຕ່ເຮົາຊິເປັນຜູ້ຟັງ ແລະຊິບໍ່ໄດ້ເຂົ້າຂ້າງໃຜ ແລະກໍບໍ່ໄດ້ເຂົ້າຂ້າງອາເບີຍ ພີ່ນ້ອງເອີຍເນາະ. ເຈົ້າມີຈຸດປະສົງຢາກເຮັດແນວໃດເນາະ ແລະກະເປັນຫຍັງເຈົ້າຈຶ່ງຈັ່ງໜີອອກມາຈາກເຮືອນເຈົ້າ? ໃຫ້ເຈົ້າເວົ້າສູ່ຂ້ອຍຟັງແດ່ ເພາະຂ້ອຍຊິເອົາເປັນຫຼັກຖານຄືກັນເນາະ. ເວົ້າອອກມາໂລດເນາະ. ເຈົ້າເວົ້າ ເຂົາເຈົ້າເວົ້າ ເຈົ້າກໍເວົ້າ. ພ້ອມກັນເວົ້າຫັ້ນແຫຼະ. ຢາກໃຫ້ເມຍເວົ້າກໍເວົ້າ ແລ້ວແຕ່ສອງຄົນຢູ່ເຈົ້າ. ເວົ້ານຳກັນແຫຼະສອງຄົນ. ພໍມີໂອກາດໃຫ້ເວົ້າ ພໍມີໂອກາດໃຫ້ເວົ້າ ເວົ້າໂລດ. ແມ່ນ. ເພິ່ນເວົ້າວ່າເຮືອນງໍຢູ່ ອັນນັ້ນ ເພິ່ນເຮືອນໄລ່ໜີແຕ່ເຮືອນ ຍັງໄດ້ໄປ ເພິ່ນໄລ່ໜີ ເພິ່ນບໍ່ໃຫ້ຢູ່. ໃຜໄລ່ໜີ? ບ່າວພອນ. ບ່າວພອນ. ໂດຍ. ບ່າວພອນໄລ່ຊຸເຈົ້າໜີແຕ່ເຮືອນ. ໂດຍ. ແມ່ນແລ້ວ ຫຼັກໆກໍຜິດກໍຄືວ່າຂ້ອຍນີ້ມ້າງກະຕ໊ອບ ແລ້ວເຂົາບໍ່ພໍໃຈປະມານນີ້ແຫຼະ. ເຈົ້າໄປມ້າງກະຕ໊ອບເພິ່ນ. ໂດຍ. ແລະເພິ່ນເລີຍຢາກຮ້າຍ. ຢາກຮ້າຍ. ແລະເຈົ້າໄດ້ບອກເພິ່ນລ່ວງໜ້າຢູ່ບໍ່? ບອກແລ້ວເດ້ ສອງຄັ້ງສາມຄັ້ງແລ້ວບອກ. ບອກແບບໃດ? ບອກໃຫ້ຍ້າຍອອກບໍ່? ໃຫ້ຍ້າຍອອກ ຫຼືວ່າບໍ່ຢາກຍ້າຍອອກກໍໄດ້ ຂ້ອຍຊິມ້າງແລ້ວເຈົ້າຂຶ້ນໄປຢູ່ເທິງ ຂ້ອຍບອກຫັ້ນນະ ເຈົ້າຂຶ້ນໄປນອນຊັ້ນເທິງພຸ້ນ. ນອນຢູ່ເທິງເຮືອນກັບເຈົ້າ? ຂ້ອຍນອນຢູ່ລຸ່ມ ລາວນອນຢູ່ເທິງ ຫຼືວ່າລາວຊິນອນຢູ່ລຸ່ມ ຂ້ອຍຊິນອນຢູ່ເທິງກໍໄດ້. ມັນເປັນເຮືອນສອງຊັ້ນບໍ່? ແມ່ນ. ເຮືອນເຈົ້ານະ ເຮືອນກໍ່ບໍ່? ເຮືອນກໍ່. ແມ່ນ. ໂອ້. ເຮືອນກໍ່ ບ່າວນ້ອຍໄປເຫັນຕອນນັ້ນແຫຼະ. ຄືເຈົ້ານີ້ຢາກໃຫ້ນອນຢູ່ເຮືອນຫຼັງດຽວກັນ? ຫຼັງດຽວກັນ ບໍ່ຢາກໃຫ້ແຍກຫັ້ນນະ. ແຕ່ວ່າເພາະວ່າມັນເປັນກະຕ໊ອບແລ້ວ ມັນແຄບ ແລ້ວມັນ ພື້ນທີ່ມັນແຄບ. ໂດຍ. ມັນຍ່າງໄປຍ່າງມາກໍຍາກ. ທາງໄປຍ່າງກໍບໍ່ມີ. ໂດຍ. ກໍເລີຍເຂົາບໍ່ພໍໃຈເລື່ອງນີ້ແຫຼະ ເຂົາຈັ່ງແບບວ່າເຂົາໄລ່ເຮົາອອກໄປ. ແລ້ວບ່າວພອນແລ້ວບໍ່ຢາກຂຶ້ນໄປຢູ່? ແມ່ນ. ແຕ່ຢາກຢູ່ເປັນສິດໂຕເອງ. ຂ້ອຍເລີຍວ່າ ຂ້ອຍບໍ່ໃຫ້ຢູ່ ຄັນວ່າມັນເປັນຈັ່ງຊັ້ນ ເຂົາວ່າບໍ່ຢາກຂຶ້ນໄປຢູ່ໃນເທິງ ແລ້ວມີແຕ່ຍ້າຍໄປຢູ່ບ່ອນອື່ນ. ເຈົ້າລະເວົ້າແນວນັ້ນ? ຍັງບໍ່ໄດ້ເວົ້າ ຫາກໍເວົ້າອັນນີ້ແຫຼະ. ແຕ່ວ່າໃນການຊິມ້າງນີ້ ເຈົ້າບອກລາວຫຼາຍເທື່ອແລ້ວ? ບອກແລ້ວເດ້. ລາວໄດ້ເວົ້າແນວໃດບໍ່? ລາວບໍ່ໄດ້ເວົ້າບໍ່ວ່າມ້າງໂລດ ຫຼືວ່າແນວໃດ? ລາວເຮັດເສີຍຢູ່ບໍ່? ເສີຍຢູ່ ແບບບໍ່ຟັງ ແບບບໍ່ເວົ້າບໍ່ປາກຫຍັງເລີຍ ບໍ່ຈາບໍ່ປາກຫຍັງເລີຍ. ແລ້ວກໍປະເດັນໂຕນີ້ທີ່ຮ້າຍຜິດກັນແຮງ ຜິດກັນແຮງຈົນເທົ່າຊຸມື້ນີ້ນະ ເຖິງຂັ້ນໄລ່ກັນອອກຈາກເຮືອນນີ້ຫະ ມັນແບບວ່າມັນຜິດຍ້ອນຫຍັງຫັ້ນນະ ແຕ່ວ່າເຂົາວ່າຜິດກໍບໍ່ໄດ້ຫຼາຍປານໃດ. ຄັນໄລ່ອອກຊື່ໆ ຂ້ອຍກໍໜ້າຊິບໍ່ອອກດອກ ອັນນີ້ແບບວ່າລາວຂູ່ແດ່ກ່ອນຈະຊິອອກ. ຂູ່ແບບໃດນະ? ຂູ່ກໍແບບວ່າຈົນເຖິງຂັ້ນຄໍຂາດບາດຕາຍຫັ້ນແຫຼະ ກ່ອນຈະຊິອອກ. ກໍເລີຍຢ້ານ. ຢ້ານ. ເມຍກໍ ຄັນວ່າຢູ່ນຳບໍ່? ຊື່ໆ ກໍຊິບໍ່ຢ້ານເນາະ. ອັນນີ້ກໍຕະແກນໄດ້ຕີພ້ອມກ່ອນຊິຢ້ານ ໄດ້ຈັບກຳຄໍພ້ອມ ແລ້ວຂ້ອຍກໍເລີຍຢ້ານ ລາວຂູ່ ລາວວ່າ ຄັນບໍ່ອອກສູ້ຕາຍແມ່ນ ເຮົາກໍອອກໄປ ເພາະວ່າຮູ້ຢູ່ວ່າເຮົາບໍ່ໄດ້ຜິດ ແຕ່ກໍຜິດບໍ່ຜິດກໍຕ້ອງຄ່ອຍເວົ້າກັນ ເດີພີ່ນ້ອງ. ອັນນີ້ເຮົາກະຟັງໃນມຸມຂອງອາເບີຍເນາະ ຄືວ່າເຮົາກໍບໍ່ຮູ້ ເຮົາບໍ່ໄດ້ຢູ່ໃນເຫດການເນາະ ແຕ່ວ່າລາວເວົ້າໃນມຸມຂອງລາວ ແລະ ຕອນນັ້ນກະ ຕອນທີ່ວ່າມັນເກີດເລື່ອງທີ່ເຈົ້າເລົ່າມານີ້ ເຈົ້າບໍ່ໄດ້ໄປຫາໃນບ້ານ ຫຼືວ່າການຈັດຕັ້ງມາຫຍັງເພິ່ນບໍ່ຊັ້ນ? ເພິ່ນວຸ່ນວາຍຫັ້ນນະ ຕອນປະມານຕີ 1 ປະມານ 1 ໂມງ ແລ້ວກະ 1 ໂມງກາງຄືນ ຂ້ອຍກໍບໍ່ຈັກຊິໄປຫາໃຜ. ຊ່ວງເດິກ. ແມ່ນ ບັດຕື່ນເຊົ້າມາ ເຂົາກໍໄປກ່ອນໂລດ ໄປຫາຜູ້ບ້ານ ເຂົາໄປຫາຍົກໃສ່ກ່ອນ ລາວວ່າຂ້ອຍເຮັດຜິດຈັ່ງຊັ້ນຈັ່ງຊີ້ ແລ້ວຂ້ອຍຊິໄປແກ້ໂຕແບບໃດບາດນີ້? ແລ້ວຫຼັງຈາກນັ້ນເຮົາກໍບໍ່ໄດ້ໄປຫາຜູ້ບ້ານ ເຮົາກໍຢູ່ ເພາະວ່າເຂົາໄປແລ້ວເດ້ ຢູ່ແລ້ວເຂົາວ່າ ສູອອກໂລດ ຈັ່ງນີ້ ມາເກັບເອົາເຄື່ອງຂອງສູໂຕນີ້. ໃຜບອກ? ບ່າວພອນ. ບໍ່ມີສິດຢູ່ແລ້ວ ສູເຈົ້າຢູ່ນີ້ ເຮົາຊິເອົາຄືນເຮືອນ ເຮົາກໍກັບໄປເອົາ ຊິວ່າຈັ່ງໃດ ກັບໄປເອົາເຄື່ອງຂອງ ເກັບເຄື່ອງຂອງແລ້ວກໍອອກໄປ. ເຈົ້າກໍບໍ່ໄດ້ວ່າໄປຫານາຍບ້ານກ່ອນບໍ່? ບໍ່ໄດ້ໄປປຶກສາເພິ່ນກ່ອນບໍ່ ການຈັດຕັ້ງ? ບໍ່ແລ້ວ. ບ້ານເມືອງ ຍັງບໍ່ຈັກແນວຊິໄປຫັ້ນນະ ແມ້ແຕ່ເງິນໃນໂທລະສັບກໍບໍ່ມີ ຈັກເຈົ້າຊິໂທຫາໃຜ. ເງິນ 500 ກໍບໍ່ຕິດໂທ. ກໍອົດເຂົ້າອົດນ້ຳຢູ່ໄປ. ມັນຫຼາຍປະເດັນຕອນນີ້ພີ່ນ້ອງ ຊາເບິ່ງຄລິບຫຼາຍໆຄົນມາຖ່າຍນີ້ ແລ້ວກໍທາງບ່າວພອນກໍອອກຄລິບ ມັນກໍ ມັນຫຼາຍປະເດັນອີ່ຫຼີ ຫຼາຍອັນຫຼາຍຢ່າງເນາະ ແຕ່ວ່າຫຼັກໆ ຄືຈຸດປະສົງຕຸສິດຢາກຊ່ອຍແຄ່ໃຫ້ລາວໄດ້ກັບເມືອເຮືອນລາວຫັ້ນແຫຼະເນາະ. ບັດນີ້ ຄືສ່ວນເວົ້າເລື່ອງອາເບີຍເກືອບຖືກຕີນີ້ກະ ເຮົາກະບໍ່ໄດ້ຢູ່ໃນເຫດການບາດນີ້ ແລ້ວກະເວົ້າເລື່ອງວ່າ ຄືເລື່ອງເງິນ 15 ລ້ານ ເຮົາກະບໍ່ໄດ້ຢູ່ໃນເຫດການຄືກັນ ເຮົາຊິວ່າອາເບີຍເອົາກະບໍ່ໄດ້ອີກ ມັນບໍ່ມີໃຜມີຫຼັກຖານ ຕ່າງຄົນກະຕ່າງເວົ້າໃຫ້ກັນ ກະເລີຍວ່າເຮົາກະຢາກເປັນຄົນກາງຕາມທີ່ຜູ້ໃຫຍ່ວ່າ ບາດນີ້ເຈົ້າພ້ອມບໍ່ ສົມມຸດວ່າເອົາເມືອແລ້ວຫາໃນບ້ານ ແລ້ວໂຕໃດບໍ່ຄັກບໍ່ແນ່ແລ້ວໃຫ້ເອີ້ນມາເວົ້າກັນ ພ້ອມ ມາບອກສອນ ໂຕໃດທີ່ວ່າ ຂໍອະນຸຍາດເນາະພີ່ນ້ອງ ໂຕໃດທີ່ວ່າອາເບີຍຜິດ ອາເບີຍກໍຮັບຜິດ ຊິຄຳວ່າເລັກໆນ້ອຍໆ ແມ່ນບໍ່? ແມ່ນແຫຼະ. ບາງທີເຮົາຫຼົງຄຳເວົ້າຄຳຈາ ບາງເທື່ອວ່າການກະທຳ ບາງເທື່ອ ເທື່ອວ່າເຮົາບໍ່ຮູ້ບໍ່ຈັກ ເຮົາເວົ້າເຮົາຈາໄປດ້ວຍຄວາມບໍ່ໄດ້ຄິດ ດ້ວຍຄວາມຢາກຮ້າຍ ກະເຮົາກະໃຫ້ອະໄພກັນຊະ. ແມ່ນ. ໃຫ້ອະໄພກັນ ຂໍໂທດຂໍໂພຍກັນ ແລ້ວກະກັບມາໃຊ້ຊີວິດຢູ່ເຮືອນຢູ່ຊານເຮົາ. ແມ່ນ. ໂດຍ. ຖ້າວ່າເຈົ້າຜິດກໍຂໍໂທດເພິ່ນ ໂຕໃດຜິດ. ແມ່ນ ແມ່ນ ຕ່າງຄົນຕ່າງຍົກໂທດໃຫ້ກັນຫັ້ນແຫຼະ. ໂດຍ. ແມ່ນ. ເນາະ ຕຸສິດເນາະ. ແມ່ນ ແມ່ນ. ທັງສອງກ້ຳສອງຝ່າຍ. ໂດຍ. ແມ່ນບໍ່ ບ່າວນ້ອຍ? ແມ່ນ. ແມ່ນ ບໍ່ແມ່ນວ່າຢາກຮ້າຍມາຊິໄປໂທດກໍບໍ່ໄດ້. ແມ່ນ ແມ່ນ. ຕ້ອງຍອມແຫຼະ. ແມ່ນ. ຕ່າງຄົນຕ່າງຍອມກັນເດ້ພີ່ນ້ອງ. ແມ່ນ. ໃນເລື່ອງນີ້ນະ ຄືຍົກຕົວຢ່າງຄືຜົວເມຍນີ້ ຖ້າຜິດກັນນີ້ ຖ້າບໍ່ຍອມກັນແນວໃດກໍເລີກກັນແນ່ນອນ. ເລີກແນ່ນອນ. ເນາະ ເຮົາຕ້ອງຫັນໜ້າ ແມ່ນ ຫາກັນ ເພາະວ່າເຈົ້າຢູ່ນຳກັນບໍ່ແມ່ນຊິເປັນປີແລ້ວບໍ່ ກັບເຂົາ ບ່າວພອນ ເຂົາບໍ່ກົວ. ແມ່ນເລີຍ. ປີປາຍ. ມັນກໍຕ້ອງມີແຫຼະເນາະ ຄວາມຜູກພັນກັນແດ່ ກິນຢູ່ນຳກັນມາກໍ ແມ່ນ ຊ່ອຍເຫຼືອກັນ ມັນກໍຄິດຕົງນັ້ນຜູ້ໃດຫຼາຍກວ່ານະເນາະ ເຮົາມາຄິດເອົາຕອນ ຍາມຕອນຮັກແພງກັນເນາະ. ແມ່ນ ຕ່າງຄົນກໍຕ່າງໄດ້ນຳກັນ ອາເບີຍກໍໄດ້ນຳຜູ້ໃຫຍ່ ຜູ້ໃຫຍ່ຊ່ອຍມາ ແລະຢູ່ໃນກິນກໍໄດ້ ເຂົາບ່າວພອນນີ້ເປັນສະພານບຸນໃຫ້ ແຕ່ວ່າເຂົາບ່າວພອນນີ້ກະ ຢູທູບເບີເຮົານີ້ກໍໄດ້ຄືກັນ ໄດ້ຈາກການຍອດວິວ ຈາກການຖ່າຍຫັ້ນແຫຼະ ຈະໃຫ້ຫັນໜ້າລົມກັນຄຸຍກັນ ແລ້ວກໍຊິລອງໂທຫາເພິ່ນເບິ່ງເນາະ ແລະຊິຢ້ຳກ່ອນວ່າທີ່ຕຸສິດມາເນາະ ເດີບ່າວພອນເດີເນາະ ບໍ່ໄດ້ມາເພື່ອຢາກປັ່ນປ່ວນ ຫຼືວ່າປັ່ນກະແສ ແລ້ວກໍຝາກບອກ FC ບໍ່ໄດ້ຫາແສງອີ່ຫຍັງດອກເນາະ ກະເປັນຜູ້ໃຫຍ່ເນາະ ແມ່ຮັກທີ່ວ່າເພິ່ນຊ່ອຍອາເບີຍນີ້ເບິດ 80 ປາຍລ້ານ ເພື່ອເພິ່ນຢາກໃຫ້ມາໄກ່ເກ່ຍ ຢາກໃຫ້ເຂົ້າໃຈກັນ ເພິ່ນກໍບໍ່ໄດ້ຕິໄດ້ໂທດທາງບ່າວພອນ ພຽງແຕ່ວ່າເພິ່ນກໍຢາກໃຫ້ເຮົານີ້ເປັນຫຼັກໃຫ້ ໃນການພາເມືອຫາຜູ້ຫຼັກຜູ້ໃຫຍ່ ເຈລະຈາກັນຂັ້ນບ້ານລອງເບິ່ງ ມັນກໍມີຫຼາຍຂັ້ນຕອນຢູ່ເນາະ. ຖ້າຂັ້ນບ້ານເຈລະຈາກັນບໍ່ລົງໂຕ ມັນກໍຊິໄດ້ໄປຂັ້ນເມືອງເດ້. ໂດຍ. ຖ້າໃນບ້ານ ສົມມຸດວ່າໃນບ້ານນີ້ນີ້ ໄກ່ເກ່ຍບໍ່ແລ້ວ ບໍ່ຈົບ ບໍ່ຮູ້ເລື່ອງ ບໍ່ເຂົ້າບໍ່ອອກ ຕ້ອງມອບໃຫ້ເຂດເດ້. ເຂດເຂົ້າມາ ເມືອງເຂົ້າມາ ມັນເປັນເລື່ອງໃຫຍ່ໆໄປອີກ ແຕ່ເພິ່ນຊິໂທດນາຍບ້ານແຫຼະ ຄັນເລື່ອງສ່ຳນີ້ເຈົ້າໄກ່ເກ່ຍບໍ່ໄດ້ ເຈົ້າເປັນຫຍັງນາຍບ້ານ ເພິ່ນຊິເວົ້າແບບນັ້ນເດ້ ຈຸດອ່ອນອີກ. ຂ້ອຍເຊື່ອວ່າເລື່ອງສ່ຳນີ້ນະ ໂອ້ຍ ເມື່ອຄຸຍກັນມັນກໍຈົບລົງດ້ວຍດີແລ້ວແຫຼະ ຜູ້ໃຫຍ່ເພິ່ນກໍບອກສອນໂລດແຫຼະ. ມັນກໍບໍ່ໄດ້ເປັນວ່າເລື່ອງໃຫຍ່ອີ່ຫຍັງດອກ. ຍັງບໍ່ໄດ້ລົງມືຂຶ້ນເລືອດຕົກຢາງອອກເນາະ. ແມ່ນ ມີແຕ່ຕ່າງຄົນຕ່າງບໍ່ເຂົ້າໃຈກັນຫັ້ນແຫຼະ. ຜິດກັນແບບພີ່ນ້ອງ. ແມ່ນ ຮ້າຍກັນຊື່. ໂດຍ. ແຕ່ວ່າ ເອົາ ໜີ ມຶງໜີໄປ ຄັນບໍ່ຟັງຄວາມກູແລ້ວໜີກ່ອນຊີ້ນະ ແບບອ້າຍນ້ອງຜິດກັນ ແບບພໍ່ແມ່ຮ້າຍຜິດກັນນະ. ແຕ່ວ່າຄືວ່າແຫຼະເນາະ ອາເບີຍກະອາດຊິຕົກໃຈເດ້ເນາະ ຢູ່ໃນເຫດການຕົງນັ້ນ ຖ້າວ່າມັນເປັນແທ້ເນາະ. ເອົ້າ ມີຫຍັງຊິເວົ້າອີກບໍ່ເບີຍ? ເບິດແລ້ວບໍ່? ຢາກເວົ້າຫຍັງອີກບໍ່? ເພິ່ນເວົ້າວ່າ ຕະກີ້ເວົ້າເງິນ ເວົ້າຕະບິດ ເວົ້າວ່າ 3 ລ້ານ ເວົ້າຕະບິດນະ. ວ່າເງິນເສຍນັ້ນ. ໂດຍ. ບັດຕໍ່ມາ 2 ວັນ 3 ວັນຕໍ່ມາ ເພາະວ່າ 15 ລ້ານອີກ ອັນນີ້ລາວກໍບໍ່ເຊື່ອ. ອໍ ໂດຍ ເອົາ ເວົ້າອອກໄປ. ເວົ້າອີກ. ເວົ້າອອກໄປ ປ່ອຍໂອກາດ ເລື່ອງຫຍັງແດ່? ເຕັມທີ່ໂລດ. ໄປເວົ້າໃສ່ເຮົາຫັ້ນ ເວົ້າວ່າ 3 ລ້ານ ເງິນເສຍນະກະຕ໋ອບຫັ້ນ ບັດໄປເວົ້າໃສ່ບ່າວບົວ ເພິ່ນວ່າ 15 ລ້ານ ຂ້ອຍກໍຈັກຊິເອົາໂຕໃດກັນແນ່. ບ່າວບົວຊ່າງຕັດຜົມ. ແມ່ນ. ແຕ່ລາວກໍໄດ້ເວົ້າເລື່ອງຂອງເຈົ້າຄືກັນບາດນີ້. ໄດ້ເວົ້າ ເພິ່ນ ລາວກໍໄດ້ໄປຫາຊາວບ້ານເນາະ ຄືມື້ເຊົ້ານີ້ກໍ ຄືເລື່ອງຕິດໜີ້ຕິດສິນນີ້ ໄປຕິດໜີ້ກິນບໍ່ ເພິ່ນວ່າ. ອັນນັ້ນມັນບໍ່ກ່ຽວດອກ. ອັນນັ້ນມັນບໍ່ກ່ຽວ ແຕ່ວ່າ ອັນນີ້ຂ້ອຍຜິດຫຍັງ ເຂົາຈັ່ງໄລ່ຂ້ອຍອອກຈາກເຮືອນ. ມັນຄົນລະປະເດັນພີ່ນ້ອງ. ມັນຄົນລະປະເດັນ. ປະເດັນທີ່ລາວອັນຕິດໜີ້ຕິດສິນນັ້ນ ມັນເລື່ອງຂອງລາວ ໃຫ້ລາວຫາໃຊ້ຫັ້ນນະ. ໂດຍ. ແລະບໍ່ມີໃຜທີ່ຈະມີສິດໄລ່ເຈົ້າຂອງເຮືອນນີ້ອອກເດີ ຖ້າກໍລະນີທີ່ມັນເປັນເຮືອນລາວອີ່ຫຼີເດີພີ່ນ້ອງເດີ. ແຕ່ຂ້ອຍ ຫຼັກໆ ຂ້ອຍຢາກເຫັນນີ້ແຫຼະ ເອກະສານນະ ຂ້ອຍຈັ່ງຊ່ອຍລາວໄດ້ນະ ເອກະສານທີ່ຊື່ດິນເຮືອນລາວນະ. ສ່ວນວ່າເລື່ອງອາເບີຍເປັນຄົນຊົ່ວຄົນຜິດ ບໍ່ຄ້າຢາມ້າ ສູບຢາເມົາ ມີຫຍັງ ຖ້າຜິດໂຕໃດນະ ສິ່ງທີ່ເຮັດໄດ້ມີສິດກໍຄືໄປແຈ້ງຕຳຫຼວດມາຈັບລາວ. ແມ່ນ. ແຄ່ນັ້ນເນາະ. ໂດຍ. ພີ່ນ້ອງ ແຄ່ນັ້ນເດ້ ແຄ່ນັ້ນທີ່ເຮົາຊິເຮັດໄດ້. ຄົນອື່ນເຮົາບໍ່ສາມາດຍ່າງເຂົ້າໄປເດ້ງໆ ແລ້ວໄປໄລ່ເຈົ້າຂອງເຮືອນອອກບໍ່ໄດ້ເນາະ. ແຕ່ເຈົ້າບໍ່ໄດ້ເຕັ້ນໂຕນຍົນໜີເພິ່ນບໍ່? ຕິດໜີ້ເພິ່ນນະ? ບໍ່ແລ້ວ. ກະວ່າຊິຮັບໃຊ້ເພິ່ນຢູ່. ຮັບໃຊ້ເພິ່ນຢູ່. ຕິດເຫິງແລ້ວບໍ່? ຕິດເພິ່ນນະ? ເຫິງແລ້ວ ສົງການຕັ້ງແຕ່ປີກາຍ. ໂຫ ຕັ້ງແຕ່ສົງການປີກາຍນີ້. ແມ່ນ. ປາໂຕ. ແຕ່ເພິ່ນໃຫ້ໃຊ້ໃຫ້ມັນເກີນກຳນົດທີ່ຂ້ອຍຕິດ ຂ້ອຍບໍ່ພໍໃຈໃຊ້. ຄັນໃຫ້ໃຊ້ເທົ່າຂ້ອຍຕິດ ຂ້ອຍໃຊ້ແຕ່ເຫິງແລ້ວ ແບບວ່າມັນເກີນຫັ້ນນະ. ມື້ ເຄິ່ງມື້ກັບຕອນແລງກໍຊ່ຳນີ້ແຫຼະ ຂ້ອຍລົງໄປ ມັນຊິໝົດບໍ່ 4 ລ້ານ ໃຜກິນໄດ້ໄປ? ມັນເປັນຮ້ານແບບໃດ? ຮ້ານເບຍບໍ່? ໜຶ່ງມາເບຍ ສອງມາກໍປີ້ງຈັບເມັນ. ເບຍກໍເຈົ້າຊິກິນຊ່ຳໃດ? ສົມມຸດວ່າບໍ່ເກີນສອງປ໋ອງກໍເມົາແລ້ວຄົນດຽວ. ເຫຼືອເທົ່າໃດບາດນີ້ຕິດໜີ້ເພິ່ນ? ເຂົາວ່າ 4 ລ້ານ ໃຜກ້າເສຍບາດນີ້? ດຽວນີ້ນະ ຍັງ 4 ລ້ານບໍ່ຕິດລາວນະ? ເຂົາວ່າ 4 ລ້ານ ທີ່ແທ້ຈິງ ຜູ້ກ້າຕິດກໍຄືໃຫ້ຕິດແທ້ຫຼາຍປານນີ້ ບ່າວນ້ອຍ. ແມ່ນ. ບໍ່ເກີນສີ່ຫ້າແສນກໍຍັງອຶດ. ເວີຍ ເລີຍ ອັນເຮົານີ້ ເຈົ້າ ບ່າວນ້ອຍ ຂ້ອຍຍ່າງໄປຕິດໜີ້ເຈົ້ານີ້ ເຈົ້າຊິໃຫ້ຕິດບໍ່? ຕິດລູກຕິ່ງແດ່ນີ້ ຕິດສີຫຼາຍນີ້ເນາະ. ຂ້ອຍກໍ ເບິ່ງ ຂ້ອຍຢູ່ວ່າບໍ່ມີແດ່ນີ້. ແມ່ນ ຂ້ອຍກໍບໍ່ຢາກໃຫ້ຕິດໃດ໋. ຕິດປະຕິດກິນເນາະ. ຕິດ ແມ່ນ ກໍບໍ່ໄດ້ແຫຼະຕິດ. ກໍລະນີນີ້ຄືຕິດບໍ່ໄດ້. ບໍ່ເກີນ 400,000 500,000 ກໍອຶດແລ້ວ. ແມ່ນຫັ້ນແຫຼະ. ກິນເບິດຫຼາຍເຕີບບໍ່ມື້ນະ? ບໍ່ຫຼາຍ. ຈັກມື້ກິນຈະຮອດ 4 ລ້ານ? ຄັນເວົ້າແບບວ່າຄັນລວມສະຫຼຸບແລ້ວເຄິ່ງມື້ກັບຕອນເຊົ້າໄປຫາຕອນທ່ຽງ ແລ້ວຕອນທ່ຽງໄປຫາຕອນແລງກໍມື້ໜຶ່ງ ສອງມື້ຂ້ອຍໄປຫັ້ນ ແຕ່ກໍຂ້ອຍບໍ່ໄດ້ໄປແຕ່ເຊົ້າ. ຈັກຄົນກິນນະ? ຄົນດຽວ. ກິນຄົນດຽວ? ກິນຄົນດຽວນັ້ນແຫຼະ ຂ້ອຍບໍ່ພໍໃຈໃຊ້ ຄັນເຂົາວ່າຈັ່ງຊັ້ນ. ເອົ້າ ເພິ່ນເບິດເບຍຈັກລັງອັນນະ ກິນມື້ທຳອິດນະ? ທຳອິດຫາ ບໍ່ໝົດຫາແກັດໜຶ່ງ. ບໍ່ເບິດແກັດໜຶ່ງ. ແມ່ນ. ແກັດໜຶ່ງເທົ່າໃດບ່າວນ້ອຍເບຍ? ຄ່າວໆ 300,000. ໄລ່ປີກາຍນີ້ນະ ຫຼືວ່າໄລ່ປີນີ້ກໍໄດ້ ເອົາໄລ່ ມັນແພງແລ້ວປີນີ້ ແກັດເທົ່າໃດ? ບໍ່ນ້ອຍກໍ 200,000 ປາຍ ໜ້າຈະ 200,000 ປາຍພຸ້ນແຫຼະ. ເກືອບຮອດ 300,000 ຢູ່ພີ່ນ້ອງ. ແກັດໜຶ່ງ ມື້ທີສອງເດ້. ມື້ທີສອງກໍເຄິ່ງແກັດ. ເຄິ່ງແກັດ ແລ້ວກໍຂອງແກ້ມຂອງຫຍັງຫັ້ນແຫຼະເນາະ. ຂອງແກ້ມຂອງຫຍັງກໍບໍ່ເກີນ 100,000 200,000 ຢ່າງເຈົ້າກິນໄປ 300,000 ຫຼາຍສຸດລະຮະ. ເພາະວ່າຂ້ອຍໄລ່ຄັກໆນີ້ບໍ່ເກີນ 1,000,000 ໄປ ຂ້ອຍຕິດເຂົາຮະ. ຄິດວ່າໄດ໋ເຈົ້າ ຄິດວ່າເນາະ. ເຈົ້າກໍຮູ້ຈັກເງິນຢູ່ຕິ ຮູ້ຈັກລາຄາເຄື່ອງຂອງ. ຮູ້ຈັກຢູ່ດອກ. ໜ້າຊິບໍ່ຮອດຕິ 4 ລ້ານເນາະ ຫຼືວ່າແນວໃດ? ເຂົາວ່າ 4 ລ້ານ ຢາກໃຫ້ຂ້ອຍເສຍ 4 ລ້ານ. ສູງສຸດ 2 ລ້ານ ວ່າຊັ້ນຊະເນາະ. ແມ່ນ ປະມານນັ້ນເນາະ. ແມ່ນ ຄັນສ່ຳຫັ້ນຂ້ອຍເສຍແລ້ວ ຂ້ອຍກໍບໍ່ຢ້ານເນາະ. ແຕ່ຊິຮັບໃຊ້ເພິ່ນຢູ່ບໍ່ໄດ໋ ດຽວນີ້ນະ? ຮັບໃຊ້ ຮັບໃຊ້. ເລື່ອງໃຊ້ ໃຊ້ ແຕ່ມັນເຫິງ ຂ້ອຍກໍຟັງເບິ່ງວ່າເຈົ້າຍັງຊິຫຼຸດບໍ່ຫຼຸດກໍແລ້ວແຕ່. ເພາະວ່າຢາກເອົາ 4 ລ້ານຄືເກົ່າ ຂ້ອຍບໍ່ໃຊ້. ອໍ ຂ້ອຍບໍ່ໄດ້ຕິດເຖິງຂັ້ນນັ້ນຫັ້ນນະ. ເຂົາຊິເອົາປຽບເຮົາເກີນ ເຫັນວ່າເຮົາໜ້ອຍ ເຮົາກໍຮູ້ຄືກັນ. ອັນນີ້ເລື່ອງ ສ່ວນໂຕຂອງລາວ ໂຕຂອງລາວພີ່ນ້ອງເອີຍ ບໍ່ກ່ຽວກັນກັບເລື່ອງນີ້. ບໍ່ກ່ຽວກັບເຮົາຊິມາຊ່ອຍດອກ ເຮົາຖາມຊື່ໆ ເຫັນ ຖາມຊື່ ໆ ເຫັນເພິ່ນເອົາຄລິບລົງກໍເລີຍລອງຖາມເພິ່ນ ເລື່ອງຂອງເພິ່ນອັນນັ້ນເນາະ. ແມ່ນ ຊິໃຊ້ບໍ່ໃຊ້ ຖ້າເພິ່ນບໍ່ໃຊ້ກໍທາງນັ້ນເອົາຕຳຫຼວດມາຈັບກໍເລື່ອງຂອງລາວດອກ. ແມ່ນ ບໍ່ກ່ຽວກັນອັນນັ້ນ. ແລ້ວແຕ່ ເອົາແລ້ວແຕ່ ແຕ່ວ່າສ່ວນທີ່ເຮົາຢາກຊ່ອຍກໍຄືສິດໂຕທີ່ມັນເປັນຂອງລາວນີ້ແຫຼະ ຢາກໃຫ້ລາວໄດ້ຄືນ ສ່ຳນັ້ນ. ເບິດແລ້ວບໍ່? ໝົດແລ້ວ. ເບິດແລ້ວ. ສ່ຳນີ້ເນາະ. ໂດຍ. ບໍ່ລອງໂທຫາກັນເບິ່ງ ໂທຫາ ໂທຫາ ຂ້ອຍບໍ່ໄດ້ມີເບີ ບໍ່ໄດ້ມີເຟສເຂົາຫຍັງ. ລອງໂທຫາລາວວ່າແນວໃດ ອ້າຍຊິໄກ່ເກ່ຍກັນແນວໃດ. ມີແຕ່ປະເຊີນໜ້າກັນພຸ້ນແຫຼະ ຈັ່ງຊິຮູ້. ໄດ້ກໍໄດ້ແຕ່ເບີເຂົາຜູ້ຢູ່ໃກ້ນັ້ນແຫຼະ. ຈັກຂ້ອຍຊິເວົ້າແນວໃດ. ບໍ່ເຖິງຂັ້ນຮ້າຍແຮງນະ ຖ້າເບິ່ງເນາະ ຕຸສິດເນາະ. ຍັງບໍ່ໄດ້ເຖິງຂັ້ນ ແມ່ນ ຕີລັນຟັນແທງຫຍັງດອກ ຜິດຖຽງຄຳເວົ້າກັນຊື່ ໆ ກໍເຂົ້າໃຈກັນຊື່ໆ ຕ່າງຝ່າຍຕ່າງ ແມ່ນຜູ້ນີ້ບໍ່ ຜູ້ທີ່ໃຫ້ເຈົ້າມາ? ໃສ? ອໍ ແມ່ນຕິ. ຜູ້ດຽວກັນນີ້ແຫຼະ. ຜູ້ດຽວ ຜູ້ດຽວກັນກັບແມ່ຮັກກັນແຫຼະ. ແມ່ຜູ້ນີ້ກໍບອກວ່າບໍ່ໃຫ້ເສຍ ໃຫ້ມັນຫຼາຍປານຫັ້ນແຫຼະ. ມີແຕ່ສົ່ງທ້າຍຊະເນາະ. ເອົ້າ ມີແຕ່ຊິເບິ່ງມື້ເບິ່ງອັນນັ້ນມັນແຫຼະ ກະຊິປະສານງານຫາທາງພຸ້ນ. ເບີພໍ່ບ້ານມີຢູ່ບໍ່? ບໍ່ມີ. ເຈົ້າມີບໍ່? ມີ ບໍ່ນ້ອຍ. ມີຢູ່ ຕອນນັ້ນໄປແລ່ນເຮັດເອກະສານສະບາຍ ຈົດໄວ້ຢູ່ເບີພໍ່ບ້ານ. ພໍ່ບ້ານທີ່ດິນກັບເຮືອນລາວຢູ່ຫັ້ນໃດ໋. ແມ່ນແລ້ວ ແມ່ນແລ້ວ. ພໍ່ບ້ານດຽວກັນບໍ່? ແມ່ນແລ້ວ. ແມ່ນບໍ່? ເພາະວ່າ ແມ່ນ ຕາຢູ່ນຳນາຍບ້ານຜູ້ນັ້ນນະ ກໍຊິເປັນຜູ້ດຽວກັນ. ໃຄຢູ່ ຢ້ານວ່າຊິຊັ່ງແຫຼະ ຂ້ອຍຟັງຈາກຂໍ້ມູນ ຄືວ່າມີອັນພໍ່ແມ່ຢູ່ນີ້ບໍ່ ຊັ່ງ ອັນ ເຫຼື້ອມຕາແລ້ວ. ມີເບີເພິ່ນຢູ່. ໃຄຢູ່. ເກັບໄວ້ຢູ່ກັບສາວແຫຼ້. ແລ້ວຊິໂທເນາະ ຊິໂທຫາ ແລ້ວກະນັດ ແລ້ວກະຊິໂທຫາບ່າວພອນ ຫຼືວ່າຖ້າຫາກວ່າບ່າວພອນລາວບໍ່ສະດວກກະ ມີແຕ່ຊິພານ້ອງອາເບີຍນີ້ແຫຼະ ເມືອເຮືອນເມືອຊານລາວ ແລ້ວກະພາໄປຫາໃນບ້ານ ແລ້ວກະເຮັດບົດບັນທຶກ ເຮັດບົດບັນທຶກ ແລ້ວກະກ່ຽວກັບເລື່ອງເຮືອນເລື່ອງຫຍັງແຄ່ນັ້ນ. ສ່ວນເລື່ອງອື່ນ ເລື່ອງອາເບີຍເປັນຈັ່ງໃດເຮົາກໍບໍ່ຈັກ ກໍມອບໃຫ້ທາງບ້ານເພິ່ນຫັ້ນນະເດີ. ມີແຕ່ຝາກອາເບີຍແຄ່ວ່າ ມີແຕ່ຄິດເຫັນຄຸນງາມ ຄິດເຫັນຄວາມດີທີ່ແມ່ເປັນຫ່ວງຫັ້ນແຫຼະ ແມ່ຮັກເພິ່ນເປັນຫ່ວງເປັນໃຍນີ້ແຫຼະ. ຊິເຮັດຫຍັງກະທຳຫຍັງກະໃຫ້ຄິດອີ່ຕົນເພິ່ນ ເພິ່ນຫາເງິນສົ່ງມາ ເພິ່ນຊ່ອຍເຮົາກະ ເພື່ອຢາກໃຫ້ເຫັນເຈົ້າຢູ່ສະໜຸກສະບາຍ ຫຼືວ່າຢູ່ຄືບ້ານຄືເມືອງ ຢາກໃຫ້ເຈົ້າມີຄວາມສຸກ ແລ້ວກະໃຫ້ເຈົ້າເປັນຄົນດີຫັ້ນແຫຼະເບີຍ. ຄັນວ່າຢູ່ກໍບໍ່ໄດ້ເຮັດຫຍັງ ພາກັນຈູດຖ່ານ. ອໍ ຢູ່ພຸ້ນພາກັນຈູດຖ່ານບໍ່? ໂດຍ ຈູດຖ່ານເຮັດສວນ. ກໍດຸໝັ່ນຢູ່ໄດ໋ເນາະ ຕຸສິດເນາະ. ດຸຫັ້ນແຫຼະເນາະ. ເປັນຈັ່ງໃດ ຖ່ານທັງໝົດຂາຍດີຢູ່ບໍ່ ລາຄົງລາຄາ? ດີຢູ່. ດີຢູ່ເນາະ. ບໍ່ໄດ້ໃຫ້ໃຜ. ມື້ຄືນນີ້ແຫຼະ ຂ້ອຍໄດ້ຍິນເມື່ອຍແຮງອີ່ຫຼີ. ມື້ເວັນນີ້ກໍນອນມຶນມື້ເລີຍ ຍ່າງບໍ່ໄດ້ ໄປບໍ່ເປັນບາດນີ້. ກໍດີແຫຼະ. ຈັກເຂົາເຮັດອີ່ຫຍັງແຫຼະຢູ່ເຮືອນ ຜູ້ບໍ່ຈັກ ຢ້ານເຂົາເຮັດບະລຶມຄຶມຄຳຢູ່ເຮືອນຫັ້ນນະ. ຢູ່ໃສ? ຢູ່ເຮືອນຂ້ອຍຢູ່ບ້ານ. ເຈົ້າຄິດວ່າໃດ? ແມ່ນແຫຼະ ເພາະວ່າມັນຕອງນະກະໂຕຂ້ອຍແບບວ່າເມື່ອຍ ເມື່ອຍ ເມື່ອຍ ເມື່ອຍລົງ. ມີແຕ່ຢ່າຄິດຫຼາຍຫັ້ນແຫຼະ ສຳຄັນຢ່າຄິດຫຼາຍ ຄິດຫຼາຍມັນແຮ່ງໄປທົ່ວທີບເນາະ. ມີຫຍັງຢາກເພີ່ມອີກບໍ່ ບ່າວນ້ອຍ? ຄ່ຳແລ້ວເນາະ ເຮົາກໍຊິແຍກຍ້າຍແລ້ວບາດນີ້. ມີແຕ່ກະມີວຽກຢູ່ ຄັນວ່າເຈົ້າບໍ່ມີເງິນກັບເດີ ອັນນີ້ນອກປະເດັນ ແມ່ນແຫຼະ ພີ່ນ້ອງ. ໂດຍ. ອັນຄືທາງອາເບີຍເນາະ ເພິ່ນກະໂທຫາບ່າວນ້ອຍວ່າຢາກຫາເງິນກັບບ້ານ. ແມ່ນແຫຼະ ແຕ່ເຮັດໜັກບໍ່ໄດ້ແລ້ວນີ້. ເຮັດໜັກບໍ່ໄດ້ ຂ້ອຍໄດ້ຍິນເມື່ອຍລົງແລ້ວ. ແຕ່ຂ້ອຍຢາກໃຫ້ເຈົ້າເອົາໄປຈົກຖ່ານໃຫ້ບ່າວນ້ອຍ. ໄດ້ຢູ່. ເປັນມື້ວັນຈັນເດີ. ໂດຍ. ພໍໄດ້ເງິນໄດ້ຄຳເມືອ ໂຕນີ້ ຖ້າວ່າບ່າວນ້ອຍຊາວແຫຼ້ກໍຊິໃຫ້ ເຈົ້າຊິມີກຳໄລຢູ່ບໍ່? ຮະ? ກຳໄລເຈົ້າເບິດແລ້ວນີ້. ບໍ່ ກໍ ຊ່ອຍກັນ ຕ່າງຊ່ອຍ. ຕ່າງຊ່ອຍເຈົ້າ. ຄັນຊິໃຫ້ເຈົ້າກໍໄດ້ຢູ່ ແຕ່ວ່າ ໂດຍ ຂ້ອຍຊິໃຫ້ເຈົ້າເຮັດ. ຢາກໃຫ້ຊ່ອຍເຮົານຳເນາະ ຢາກເບິ່ງຄວາມຂະຫຍັນ ຄວາມດຸໝັ່ນ ຄວາມຂະຫຍັນຂອງລາວ ແລ້ວກໍຊິບອກສອນລາວ ເພື່ອຊິໄດ້ເງິນໄດ້ຄຳຫາໄດ້ຫັ້ນນະ ເດີອາເບີຍ. ໂດຍ. ເພື່ອຊິໄດ້ເງິນແຕ່ລະບາດຫັ້ນນະ. ຕາມນັ້ນເນາະ. ຄຸນຄ່າຂອງເງິນ ໂດຍ ປະມານມື້ວັນຈັນ. ຊື່ລາວຢູ່ບໍ່ ອ້າຍຫຍັງ? ບ່າວນ້ອຍ. ເປັນຄັ້ງທີສອງເດ້ ພໍ່ລາວນີ້. ຄັ້ງທີໜຶ່ງກໍຄືຂຶ້ນໄປອັນເຮັດເອກະສານເນາະ. ໂດຍ. ຈຳໄດ້ກັນ ຈຳໄດ້ຢູ່. ສາມຕິ ຄັ້ງທີສາມ. ເຈົ້າໄປຮັບເອົາລາວມາເດ້. ແມ່ນ ຄັ້ງສອງ ແມ່ນ ອັນນີ້ຄັ້ງສາມ. ແມ່ນ ຄັ້ງສາມ. ຫາກໍມາຫາບໍ່ ຕັ້ງແຕ່ມື້ໂທຫາຂ້ອຍ? ຫາກໍມາຫານີ້ແຫຼະ. ເອົາ ເຫັນ ເອົາ ມີແຕ່ຢູທູບເບີທາງອື່ນເຂົ້າມາເນາະ. ແມ່ນໆ ບ່າວນ້ອຍກໍເຮັດວຽກພີ່ນ້ອງເອີຍ. ທຸລະກິດສ່ວນຕົວ. ມື້ນີ້ມີຄົນມາຫາບໍ່? ມື້ນີ້ມາແລ້ວບໍ່? ມາຢູ່. ມາໝົດມື້ ມາ ມື້ສາມ. ຄົນດັງເດ້ອາເບີຍ. ດັງແລ້ວອາເບີຍ. ມະນຸດຕົ້ນໄມ້. ຕອນອັນເຮົາຂຶ້ນຕົ້ນມັນນະ ຕົ້ນໄມ້ ບ່າວນ້ອຍຍັງບໍ່ໄດ້ເຮັດຢູທູບຊ້ຳ. ເຈົ້າເບິ່ງແລ້ວບໍ່ ແລ້ວເຈົ້າໄດ້ຍິນຂ່າວຢູ່ບໍ່ຕອນນະ? ໄດ້ເບິ່ງແຕ່ໃນເຟສບຸກ. ຕອນນັ້ນຢູ່ເຟສບຸກດັງເດ້ເນາະ ເປັນລ້ານໄດ້ຍອດວິວນະ. ຄົນແລ່ນໄປຫຸ້ມວ່າຊັ້ນ ບ່າວນ້ອຍຍັງບໍ່ໄດ້ເຮັດຢູທູບໄດ້ພີ່ນ້ອງເອີຍ. ຫາກໍມາເຮັດຢູທູບຕອນ ຕອນເຫັນຢູ່ຕົ້ນໄມ້ ຕອນສະບາຍນີ້ ເນື້ອຫອມເດ້ຕອນນັ້ນເນາະ ຍາດກັນເດ້ຕອນນັ້ນເນາະ. ແມ່ນໆ ແຕ່ຫາກໍບໍ່ຮູ້ວ່າເອົາໄປເອົາມາອາເບີຍນີ້ເປັນນ້ອງສາວໃບບາດ ອ້າວ ກັບ ກ່ຽວພັນກັນບາດນີ້. ໃສອັນສາວໃບລາວຢູ່ໃສ ສາວໃບດຽວນີ້? ສາວໃບຢູ່ສູນບຳບັດຫຼັກ 26. ໄປແລ້ວ. ໄປແລ້ວ. ໃຜເປັນຄົນຈັດການ ເຈົ້າບໍ່? ກະທີມງານເຂົາ ພໍ່ນ້ອງແພດ ແລະກະທາງຜູ້ໃຫຍ່ແດ່ ກະ ໂອ້ ທີ່ອັນແລ່ນເອກະສານນະໄປເອົາ. ແມ່ນໆໆ. ເພາະວ່າເຮົາຕ້ອງຂຶ້ນໄປເຊັນເດີ ເຂດ ເຊັນພໍ່ບ້ານໄດ໋ ແລ້ວຈັ່ງເອົາໂຕຜູ້ປ່ວຍໄປ ແມ່ນບໍ່? ແມ່ນໆ. ແຕ່ ແລ່ນໄປພຸ້ນແຫຼະ. ແຕ່ກີ້ນີ້ໄປກ່ອນໄດ້ ແຕ່ປັດຈຸບັນເພິ່ນບໍ່ເຮັດແບບນັ້ນ ເພິ່ນໃຫ້ເອົາເອກະສານໄປພ້ອມ. ແມ່ນ. ເນາະ ແຕ່ກີ້ເນື້ອຫອມໄປໃສກະຍາດກັນເນາະ ແຕ່ກີ້ເນາະ. ເອີ ໄດ້ຕິດຕາມເບິ່ງຢູ່. ແມ່ນ ອັນນັ້ນແຫຼະ. ດຽວນີ້ຢາກມີກິ່ນແດ່ເນາະ. ຂຶ້ນຕົ້ນໄມ້ວ່າ ນອນຢູ່ເຄືອເນາະ ນອນຢູ່ເຄືອ ໂອ້ ວ່າ. ນີ້ແຫຼະຊີວິດເນາະ ມັນມີບາດຂຶ້ນບາດລົງພີ່ນ້ອງເອີຍ ບາດຂຶ້ນແຫຼະ ຍາມຂຶ້ນແຫຼະຢ່າຫຼົງ ເພິ່ນເອີ້ນ ຍາມລົງແຫຼະເຮົາກະບໍ່ຕ້ອງທໍ້ເນາະ ເຮົາຕ້ອງເບິ່ງຈັງຫວະມັນ ແລ້ວກະຄ່ອຍສູ້ໄປ. ດຽວຊິພາເມືອ ກະລົມເດີນຳພໍ່ບ້ານ ເພາະວ່າຂ້ອຍບໍ່ຮູ້ວ່າເຈົ້າເກີດເລື່ອງຫຍັງຂຶ້ນ ມີແຕ່ຊິພາໄປ ແລ້ວກະເບິ່ງສະຖານະການນັ້ນແຫຼະ ເຮັດບົດບັນທຶກ ຄັນຢ້ານ ສົມມຸດວ່າຢ້ານໃຜຕີໃຜຂ້າ ເຮົາກະເຮັດບົດບັນທຶກໄວ້. ໂດຍ. ຖ້າຂ້ອຍເປັນນັ້ນເປັນນີ້ບໍ່ ຜູ້ນີ້ເດີ ນັ້ນ ເຮົາກະລະວັງເນາະ ປະມານນັ້ນແຫຼະ ແລະຢາກໃຫ້ພໍ້ໜ້າກັນນັ້ນແຫຼະ ໃຫ້ລົມກັນ. ແມ່ນ. ໃຫ້ຮັກໃຫ້ແພງກັນຄືເກົ່າ ໂຕໃດ ຢ່າລົມກັບລາວ ຢ່າລົມແຕ່ໂຕກັບລາວນະ ຢ່າລົມກັນຢູ່ ລົມຕອນເຊົ້າກັບລາວ ເພິ່ນຢູ່ພັກ ອີກຄືລົມກັບປະຕູ ວ່າອ້າຍເປັນຫຍັງເນາະ. ໂດຍ. ວ່າພວກນ້ອງນີ້ເຮັດຜິດຫຍັງ. ໂດຍ. ໃຫ້ໂອກາດກັນໄດ້ບໍ່ ຖ້າວ່າຜິດພາດໂຕໃດກະ ຖ້າໂຕໃດນ້ອງເຮັດຜິດກະນ້ອງກະຊິຂໍໂທດ ກະເວົ້າຊີ້ແຫຼະເຮີ້ຍ. ໂດຍ. ເພິ່ນກະເຄີຍຊ່ອຍເຮົາ ເຮົາກະເຄີຍເພິ່ງເພິ່ນວ່າຊັ້ນແຫຼະເນາະ. ໂດຍ. ສ່ຳນີ້ເນາະ ມື້ນີ້ເນາະ. ໂດຍ. ສ່ຳນີ້ແຫຼະພີ່ນ້ອງເອີຍ ນ້ອຍບໍ່ນ້ອຍ. ໂດຍ. ຊິເມືອ ຢ້ານລູກໄຫ້ແລ້ວປານນີ້ ຢ້ານລູກໄຫ້ອະ. ຊິ 5 ໂມງແລ້ວເດ້ພີ່ນ້ອງເອີຍເນາະ. ບັງເອີນເນາະ ໄດ້ເຈີກັນເນາະມື້ນີ້ເນາະ. ເຈີກັນ ບໍ່ບັງເອີນແຫຼະ ບໍ່ບັງເອີນປານໃດ. ຮະ? ຕັ້ງໃຈຢູ່ມື້ນີ້. ບໍ່ນ້ອຍກໍບັງເອີນໄດ້ ໄດ້ເຈີກັບເບີຍໄດ້ ບໍ່ຄິດວ່າຊິໄດ້ມາຖ່າຍ ມື້ນີ້ບໍ່? ມາສຳພາດ ແມ່ນ. ມື້ນີ້ຄິດວ່າຂ້ອຍຊິບໍ່ໄດ້ມາບໍ່? ແມ່ນ ຄິດວ່າຊິບໍ່ ນັດກັນແລ້ວ ເທື່ອມື້ນັ້ນພັດລຸງຂ້ອຍເດ້ ຂ້ອຍເມືອເຮັດບຸນນຳລຸງຢູ່ພະລານ ຂ້ອຍຄິດອອກຢູ່ ຈື່ຢູ່ທາງອາເບີຍຢູ່ນີ້ ມັນຈຸດຊຸມທາງໄປເມືອງຊົນພຸ້ນ ກາຍພະລານອີກ ເອົາໄກໆໜຶ່ງ. ໄກຢູ່ໄດ໋ບ້ານອາເບີຍ ບໍ່ນ້ອຍໄປມື້ນະ ໄປແຕ່ 9 ໂມງ ໄປຮອດພຸ້ນນະ ພໍດີປະມານບ່າຍໂມງ. ໄກ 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 ຍອມຮັບວ່າໄກໄປ ຂະໜາດພີ່ນ້ອງເອີຍ ແຕ່ທາງອັນດຳເຂົ້າໄປນີ້ຈັກກິໂລອາເບີຍ ຮອດບໍ່ 30? ຈັງຫວະນີ້ແຫຼະ ແຕ່ໄກເຕີບໄດ໋ພີ່ນ້ອງເອີຍ. 30 ຫຼື 40 ນີ້ແຫຼະ ປານນັ້ນແຫຼະ. ນ້ຳມັນລ້ານໜຶ່ງນີ້ ໂອ້ຍ ຮຽບຮ້ອຍ ໄປກັບ ຢູ່ບໍ່ລ້ານໜຶ່ງ? ລົດຂ້ອຍນະລ້ານໜຶ່ງນີ້ເຄາະເລີຍ. ມັນຄູ່ມື້ນີ້ຊ້ຳເນາະ ແມ່ນ ນ້ຳມັນແຮງແພງພີ່ນ້ອງເອີຍ. 5 ແສນຕະກີ້ເນາະ. ຄ່າກິນອີກເດ້ ບໍ່ໄດ້ຄ່າກິນ ຄ່ານ້ຳ. ໂອ້ ໜັກເລີຍຄູ່ມື້ ເສດຖະກິດຄູ່ມື້ນີ້. ແມ່ນ. ເອົາ ສູ້ໆເດີອາເບີຍເດີ. ໂດຍ. ມີແຕ່ລົມກັນດ້ວຍສະຕິປັນຍາ ແລ້ວກໍໃຈເຢັນໆ ຖ້າວ່າຜິດພາດກໍເຮົາຄ່ອຍໆເວົ້າຄ່ອຍຈາໄປ. ແມ່ນ. ຖ້າໃຊ້ອາລົມເວົ້າກັນ ມັນກໍຊິມະນຶງມະໜືດໄປອີກ. ໂດຍ. ຖ້າວ່າເພິ່ນມາສຳພາດກໍເອົາເວົ້າຄວາມດີຫັ້ນແຫຼະຕໍ່ກັນ ຢາກກັບເມືອຢູ່ ຢາກໄກ່ເກ່ຍ ຢາກເຈລະຈາຫັ້ນແຫຼະ. ເມື່ອເວົ້າທຳອິດກໍເວົ້າດີນຳລາວ ເວົ້ານຳລາວ ລາວເມຖາມເລີຍນະ. ລັກສາເວົ້າດີນຳ ນົບຄັກແນ່ ນົບລາວນະ ຂ້ອຍນົບລາວນະ ນົບພອນນະ ລາວໄປຟັງໜ້າຟັງຫຼັງເລີຍ. ລາວໂດດໃສ່ຢ່າງດຽວເລີຍ ເຮົາໝົດຄຳຈະຄິດ ໝົດຄຳຈະເວົ້າ. ໂດດໃສ່ນີ້ບໍ່? ແມ່ນ. ຂ້ອຍຜູ້ຢູ່ໃນ ຂ້ອຍຈົນນັ່ງໄຫ້ ຈົນນັ່ງໄຫ້ຈົນສັ່ນພຸ້ນລະ ຢູ່ໃນ ໂຕນີ້ເຮົາກໍບໍ່ໄດ້ຢູ່ໃນເຫດການເນາະ ໂຕນີ້ກໍບໍ່ໄດ້ວ່າພຸ້ນວ່າພີ້ ຈັກຊິວ່າແນວໃດເນາະ. ແມ່ນ. ນີ້ໃນມຸມນີ້ເດີພີ່ນ້ອງເດີ ໃນມຸມນີ້. ບັດນີ້ໃນມຸມຂອງບ່າວພອນກໍບາງທີກໍຊິໂທຫາລາວ ຫຼືວ່າລາວອາດຊິຄືລາວເຮັດຄລິບຫັ້ນແຫຼະເນາະ. ແຕ່ແນວໃດກໍຕ້ອງໄດ້ເມືອເດີ ປະມານວັນຄານ ຫຼືວັນພຸດນີ້ແຫຼະ ເບິ່ງມື້ກ່ອນ. ປະມານວັນພຸດເນາະ ພະຫັດເນາະ ວັນພຸດວັນພະຫັດນີ້ແຫຼະ ພໍດີ. ພໍດີຂ້ອຍກໍແລ້ວວຽກແດ່ ວຽກຫຼາຍ ຢາກໃຫ້ບ່າວນ້ອຍໄປນຳພີ່ນ້ອງ ໄປເປັນໝູ່ກັນ. ວຽກບ່າວນ້ອຍກໍຫຼາຍອີ່ຫຼີ ເພາະວ່າເຮັດລູກຕິ່ງສົ່ງວຽງນີ້ກໍ ທັງສະຫວັນ ທັງອັນເຊໂນ ພະລານ ດົງເຫັນ ວິລະ ຂຶ້ນມາເພິ່ນກໍຍັງຄາງານລູກຄ້າຢູ່ ຢູ່ວຽງແດ່ ເຂົາສັ່ງນຳບ່າວນ້ອຍ. ຖືວ່າເຮົາກໍມີ ລາວກໍມີ ບ່າວນ້ອຍນີ້ກໍມີອາຊີບ ກໍມີທຸລະກິດເປັນຂອງຕົວເອງພີ່ນ້ອງ. ວຽກງານຕົວເອງກໍຄາຄືກັນເນາະ. ເຈົ້ານາຍກໍຕັດອ້ອຍແລ້ວນີ້ ໄລ່ອ້ອຍອີກ ໄລ່ອ້ອຍກໍມີ ໄລ່ອ້ອຍກໍມີ ເຮັດເສີມນຳຫັ້ນນະ. ເອົາ ຖືວ່າຊ່ອຍກັນເນາະ. ແມ່ນ ເຮົາວ່າງວຽກເຮົາຈັ່ງມາຖ່າຍຄລິບ. ອັນນີ້ເປັນງານອະດິເລກ ຫຼືວ່າສິ່ງທີ່ເຮົາມັກ ເວົ້າງ່າຍໆ ສິ່ງທີ່ເຮົາມັກ ສິ່ງທີ່ເຮົາມັກ ມາເພື່ອຄວາມມ່ວນ ຄວາມຊື່ນກັບສາວແຫຼ້ ຄວາມມີຄວາມສຸກ ຜ່ອນຄາຍ ແມ່ນໆ ແລ້ວກໍຢາກຊ່ອຍເຫຼືອຄົນ. ແມ່ນ ເພາະວ່າຫຼັກໆແລ້ວເຮົາກໍ ເມື່ອກ່ອນເຮົາກໍຊ່ອຍແຫຼະ ກໍຊ່ອຍຄົນຢູ່ ແຕ່ວ່າເຮົາຍັງບໍ່ທັນເຮັດຢູ່ ແຕ່ຢາກໄດ້ບຸນ. ແມ່ນ ຄິດວ່າເຮົາຊ່ອຍຄົນນີ້ໄດ້ບຸນ ເງິນນີ້ພໍມີ ພໍໄດ້ແລ້ວເງິນນີ້ ພໍກຸ້ມຕົວເອງຢູ່ ພໍກຸ້ມຕົວເອງ. ແຕ່ເຮົາມີເທົ່າໃດ ສ່ຳກຳລັງເຮົາ. ແມ່ນ ຄັນວ່າຖ່າຍໄປ ຄັນໄດ້ກໍຍິ່ງດີ. ໄດ້ກໍຍິ່ງດີ. ເອົາເງິນໃນຢູທູບຫັ້ນໄປຊ່ອຍແຈກໃຫ້ຄົນທີ່ ຊ່ອຍຄົນອີກ. ແມ່ນ ບ່າວນ້ອຍຄິດຈັ່ງຊັ້ນແຫຼະກັບສາວແຫຼ້. ໂດຍໆໆ ຄືວ່າຄູ່ມື້ນີ້ກໍພໍຢູ່ພໍກິນ ດີ ຊົມເຊີຍ ຊົມເຊີຍບ່າວນ້ອຍ ບໍ່ໄດ້ລ່ຳບໍ່ໄດ້ລວຍພີ່ນ້ອງເອີຍ. ຄືວ່າແຕ່ກີ້ເວົ້າກັນໄປເຮັດວຽກ ສຸດທ້າຍບໍ່ໄດ້ໄປ. ເມືອ ຕ້ອງເມືອຢູ່ເຮືອນຕົວເອງພຸ້ນແຫຼະ. ໂດຍ ວ່າຈະໄປຖາມວຽກອັນໃດ ວຽກອັນນີ້ເດ້. ເອົ້າ ປະມານນີ້ແຫຼະພີ່ນ້ອງເອີຍເນາະ. ກໍບໍ່ມີຫຍັງແລ້ວເນາະ. ແມ່ນໆ ຂໍໄມຄືນ. ແມ່ນໆ ຫຼືວ່າອາເບີຍມີຫຍັງຢາກຝາກເຖິງຜູ້ຫຼັກຜູ້ໃຫຍ່ບໍ່? ບໍ່ມີແລ້ວ. ບໍ່ມີບໍ່? ຄັນມີກໍເວົ້າເລີຍເດ້ ຄັນມີ. ຢ້ານວ່າຢາກຝາກເຖິງເນາະ. ບໍ່ມີກະສ່ຳນີ້ແຫຼະພີ່ນ້ອງເອີຍ. ບໍ່ລອຍໄດ້ເກືອບຊົ່ວໂມງໜຶ່ງ ລົມກັນແລ້ວມັນຢາກຍາວເລີຍແຫຼະ. ພີ່ນ້ອງເອີຍ ເກືອບຊົ່ວໂມງໜຶ່ງພີ່ນ້ອງເອີຍເນາະ. ຖືວ່າລະອຽດຄັກບໍ່ພີ່ນ້ອງ? ສ່ຳນີ້ລະອຽດສຸດໆແລ້ວບໍ່ ຫຼືວ່າຍັງ? ຄັນຍັງກະຄອມເມັນເຂົ້າມາເນາະ ຊິຖາມຕື່ມອີກ ບັດມື້ມາພຸ້ນແຫຼະພີ່ນ້ອງເອີຍເນາະ ບັດມື້ມາພຸ້ນແຫຼະ. ວາງແຜນໄວ້ ຄິດວ່າກະຊິໄດ້ອັນເດີນທາງກັບບ່າວນ້ອຍແຫຼະ ບັດມື້ຊິໄປສົ່ງອາເບີຍເນາະ. ໃສ່ເສື້ອແດງຄືກັນ ສຳນັດກັນມາ ບຸນສົມພົງກັນເນາະ ໄດ້ມາເຈີກັນ. ພີ່ນ້ອງເອີຍເນາະ. ເອົາ ສະບາຍດີເດີ FC ບ່າວນ້ອຍເດີ. ໂດຍ ປິດຄລິບແລ້ວບັດນີ້ເນາະ. ເອົາ ພີ່ນ້ອງເອີຍເນາະ ກໍຂໍໃຫ້ FC ທຸກຄົນທຸກທ່ານຢູ່ດີມີແຮງເດີພີ່ນ້ອງ. ເອົາ ສະບາຍດີ ສະບາຍດີພີ່ນ້ອງ.